ຈັກເລັກນ້ອຍເນາະ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ, ຂໍໂອກາດກາບທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຄູ່ສູ່ຄົນທີ່ສະຫຼະເວລາມາຮ່ວມກັນຈະເລີນກຸສົນອັນຈະເປັນທີ່ເພິ່ງໃຫ້ກັບຕົນເອງທັງໃນໂລກນີ້ ແລະ ໂລກໜ້າ. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ມິດສາມານັງ ປະນິທາຍະ ມິດສາວາຈັງ ອະພາສິຍາ ມິດສາກຳມານິ ກັນຕະວານະ ກາເຍນະ ອິທະປຸກຄະໂລ ອະປະສຸໂຕ ອະປຸນຍະກະໂລ ອະປັດສະມິງ ອິທະ ຊີວິເຕ ກາຍັດສະ ເພທາທຸປັນໂຍ ນິລະຍັງ ໂສ ອຸປະປັດຊະຕິ. ສຳມາມານັງ ປະນິທາຍະ ສຳມາວາຈັງ ອະພາສິຍາ ສຳມາກຳມານິ ກັນຕະວານະ ກາເຍນະ ອິທະປຸກຄະໂລ ພະຫູສຸໂຕ ປຸນຍະກະໂລ ອະປັດສະມິງ ອິທະ ຊີວິເຕ ກາຍັດສະ ເພທາສັບປັນໂຍ ສັກຂັງ ໂສ ອຸປະປັດຊະຕິ. ພຸດທະພົດເຫຼົ່ານີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີຂຸດທະກະນິກາຍ ອິຕິວຸດຕະກະ. ພະອົງຕັດວ່າ ມິດສາມານັງ ປະນິທາຍະ ມິດສາວາຈັງ ອະພາສິຍະ ມິດສາກຳມານິ ກັນຕະວານະ ກາເຍນະ ອິທະປຸກຄະໂລ ເປັນຕົ້ນ. ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ, ເບື້ອງຕົ້ນກໍຂໍອະນຸໂມທະນາບຸນນຳພໍ່ໂດແມ່ຕິກ ອອກໂດໂດ ແລ້ວກະຍາດຕິທຳ ບໍ່ວ່າຈະເປັນລຸງປ້ານ້າອາ ເພື່ອນມິດສະຫາຍ ເບິດສູ່ຄູ່ສູ່ຄົນ ທີ່ມີຄວາມປະສົງຢາກຈະໄດ້ທີ່ເພິ່ງ ຄືບຸນກຸສົນ ກໍເລີຍໄດ້ນິມົນໃຫ້ຄູບາອາຈານເຂົ້າມາສູ່ຕະກູນ ເພື່ອບຳເພັນກຸສົນທັງຫຼາຍ ມີທານະໄມເປັນຕົ້ນ. ນຶກເຖິງຄຳເວົ້າຂອງຜູ້ເຖົ້າ, ຜູ້ເຖົ້າເພິ່ນເວົ້າເອົາໄວ້ແບບນີ້ວ່າ ເຖິງຊິຖ້ວມຫຼືແລ້ງ ຂາດແບ່ງບໍ່ສົມບູນ, ປະເພນີກະທຳບຸນ ເອົາຄວາມດີເປັນລິ້ມ ສະຫຼັກໃຈໃຫ້ຄົງທີ່, ສາມັກຄີຍຶດໄວ້ ບໍ່ໄລ່ຖິ້ມຮີດຄອງ. ຢ່າສູ່ໄລ່ລາຖິ້ມຄອງທຳຮີດເກົ່າ ຂອງພະພຸດທະເຈົ້າເຮົາເຄີຍໄດ້ດອກສັ່ງສອນ. ເຖິງຊິສົມບູນຫຼືຂາດແຄນ, ສິ່ງທີ່ຕ້ອງເຮັດຢູ່ເປັນປະຈຳກໍຄືບຸນ. ມີຫຼາຍກໍເຮັດຕາມກຳລັງ, ມີໜ້ອຍກໍເຮັດຕາມກຳລັງ. ບໍ່ວ່າຈະເປັນທານ, ບໍ່ວ່າຈະເປັນສິນ, ບໍ່ວ່າຈະເປັນພາວະນາກໍຕາມ. ເພິ່ນກໍເລີຍບອກວ່າ ຢ່າສູ່ໄລ່ລາຖິ້ມຄອງທຳຮີດເກົ່າ ຂອງພະພຸດທະເຈົ້າເຮົາເຄີຍໄດ້ດອກສັ່ງສອນ. ພະພຸດທະເຈົ້າເພິ່ນສັ່ງສອນໄວ້ແນວໃດລະ? ເມື່ອກີ້ນີ້ສາລະວັດເພິ່ນພາເວົ້າ ທານະໄມ, ສີລະໄມ, ພາວະນາໄມ. ແມ່ນຫຍັງໄອ້ໄມໄມນີ້ ມັນຄືອີ່ຫຍັງໄມ? ເຄີຍເອົາລູກໄປໃຫ້ຍາຄູບໍ່? ເປັນລູກໄມເພິ່ນ. ໄອ້ໄມໂຕນີ້ມາຈາກຄຳວ່າມະຍະ, ພາສາບາລີມະຍະແປວ່າຄວາມສຳເລັດ. ທານະໄມກໍຄືບຸນສຳເລັດເພາະການໃຫ້. ສີລະໄມ ບຸນສຳເລັດເພາະສີນ. ພາວະນາໄມ ບຸນສຳເລັດເພາະພາວະນາ ຫຼືວ່າດ້ວຍພາວະນາ. ກໍໝາຍເຖິງທານ ສິນ ພາວະນານັ້ນເອງ. ບໍ່ແມ່ນຢ່າງອື່ນດອກ, ຕື່ມຄຳໃຫ້ມັນຄ້ອງເຂົ້າໄປນິດໜຶ່ງວ່າໄມເຂົ້າໄປເນາະ. ອັນນີ້ເອີ້ນວ່າຄອງທຳຮີດເກົ່າຂອງພະພຸດທະເຈົ້າເຮົາເຄີຍໄດ້ສັ່ງສອນ. ພະພຸດທະເຈົ້າສອນຫຍັງລະ? ກະທານ ສິນ ພາວະນານີ້ແຫຼະ ສຳລັບຄາລະວາດຍາດໂຍມ. ສຳລັບບັນພະຊິດນັກບວດ ສິນ ສະມາທິ ປັນຍາ ຕັດທານອອກໄປ. ຈະຖາມວ່າພະສົງອົງຄະເຈົ້າບໍ່ຄວນໃຫ້ທານບໍ? ກະບໍ່ແມ່ນ. ແຕ່ວ່າບໍ່ແມ່ນໜ້າທີ່ເພິ່ນທີ່ຈະມາຂົນຂວາຍໃນທານ. ແຕ່ຖ້າຫາກເພິ່ນມີບິນທະບາດ ໄດ້ຈີວອນມາ ໄດ້ບິນທະບາດມາ ໄດ້ຄີລະນະເພສັດບໍລິຂານມາ ກໍສົມຄວນນັ້ນແຫຼະທີ່ເພິ່ນຈະແບ່ງປັນ. ແຕ່ຕ້ອງຕາມມີຕາມໄດ້ທີ່ເພິ່ນໄດ້ຫັ້ນ, ບໍ່ແມ່ນວ່າ ໂອ້ ຈະໄປຂົນຂວາຍໃນທານ ເອົາໃສມາໃຫ້ທານ, ຢາກຈະໄປໃຫ້ທານກັບຊາວບ້ານ, ມັນກໍເລີຍຕ່າງກັນເດ້ບັດນີ້ເດ້. ຊາວບ້ານຢາກໃຫ້ທານກັບຄູບາອາຈານ, ຄູບາອາຈານຢາກຈະໄປໃຫ້ທານກັບຊາວບ້ານ, ມັນຈະແຂ່ງກັນເດ້ບັດນີ້ເນາະ. ຢາກໄປສ້າງໂຮງຮ່ຳໂຮງຮຽນແຂ່ງກັບຍາດໂຍມບັດນີ້, ຢາກໄປສ້າງໂຮງໝໍແຂ່ງກັບຍາດໂຍມ, ຖະໜົນຫົນທາງແຂ່ງກັບຍາດໂຍມ. ຖາມວ່າເຮັດແລ້ວດີບໍ່? ກໍດີຢູ່ເດ້, ກໍໄດ້ບຸນນັ້ນແຫຼະ, ບໍ່ຜິດດອກເນາະ. ຕ່າງກັນແຕ່ວ່າພະນີ້ລະບໍ່ມີໜ້າທີ່ຂົນຂວາຍແມ່ນຫຍັງ. ສິ່ງທີ່ພະຕ້ອງຂົນຂວາຍໃຫ້ຍິ່ງກວ່າຫັ້ນກໍຄື ສິນຂອງຕົນເຮັດໃຫ້ບໍລິບູນ, ສະມາທິຍັງບໍ່ເກີດ ເຮັດໃຫ້ເກີດໃຫ້ມີ, ປັນຍາຍັງບໍ່ດີ ຂົນຂວາຍໃຫ້ມັນມີ. ບໍ່ໄດ້ໝາຍຄວາມວ່າຄູບາອາຈານຈະເຮັດບໍ່ໄດ້ເດ້. ອ້າວ ສົມມຸດວ່າອາຈານບົວລອຍເພິ່ນໄປເຫັນຊາວບ້ານທຸກຍາກຫຼາຍ, ເອ ເຮັດຈັ່ງໃດນໍ ພໍ່ອອກໂດຈັ່ງຊິມາຊ່ອຍເຮັດນ້ຳປະປາໃຫ້ເຂົາເຈົ້ານີ້ນະ. ພໍ່ອອກໂດເຄີຍປະວາລະນາໄວ້, ສົມມຸດວ່າ ພໍ່ອອກໂດ ຊັກຊວນຍາດໂຍມມາເອົາບຸນບອກພວກເຮົາ, ກະຍາດໂຍມເປັນຄົນຊ່ອຍໃຫ້ທານ, ພະກະໄປເທດໃຫ້ເຂົາຟັງ, ເຂົາມີສະຕິມີປັນຍາ ຮູ້ອຸບາຍໃນການເຮັດບຸນເດ້. ເປັນຫຍັງພວກເຈົ້າຈຶ່ງລຳບາກແບບນີ້? ນ້ຳບາດານກິນກໍຊິບໍ່ມີຍ້ອນຫຍັງ? ເຮົາກໍຕ້ອງໄດ້ອະທິບາຍຂະຫຍາຍຄວາມແມ່ນບໍ່? ເຫດນີ້ແຫຼະ ເພາະເຮົາໃຫ້ທານມາໜ້ອຍ, ນັບຕັ້ງແຕ່ມື້ນີ້ໄປເຮົາຕ້ອງຂົນຂວາຍໃນການໃຫ້ທານ ໃນການແບ່ງປັນ ໄອ້ແບບນັ້ນ ໄອ້ແບບນີ້ກໍດີເດ້. ດຽວນີ້ຄູບາອາຈານກໍລົງໄປສູ່ໂຮງຮຽນເນາະ, ເອົາເຂົ້າເອົາຂອງໄປໃຫ້ເຂົາ. ອັນນີ້ຖືກບໍ່? ຄັນຕາມຫຼັກທຳຄຳສອນຄືບໍ່ຖືກ. ພະນີ້ໃຫ້ກັບຍາດໂຍມເປັນອາບັດ, ເປັນການປະຈົບປະແຈງຊາວບ້ານເດ້, ເປັນການປະຈົບປະແຈງຊາວບ້ານ. ພະພຸດທະເຈົ້າເອີ້ນວ່າ ກຸລະທູສະກະກຳ. ກຳຄືການປະທຸດສະຮ້າຍຕະກູນ. ແທນທີ່ຕະກູນຈະເຫຼື້ອມໃສໃນພະສົງ, ເຈົ້າເຮັດໃຫ້ເຂົາເຫຼື້ອມໃສເຈົ້າຜູ້ດຽວ. ກໍເອີ້ນວ່າດຶງໃຈເຂົາອອກຈາກພະສົງມາຫາເຈົ້າ. ກຳຈັດກຸສົນແທນທີ່ກຸສົນທີ່ເຂົາຈະເປັນໄປຫຼວງຫຼາຍ. ພະພຸດທະເຈົ້າໄດ້ເອີ້ນວ່າກຸລະທູສະກະກຳ, ກຳນັ້ນເປັນການປະທຸດສະຮ້າຍຊາວບ້ານ. ແຕ່ຖ້າຫາກເປັນການສະຫຼະ ຫຼືວ່າໃຫ້ຄະລືຫັດເຮັດ, ອັນນີ້ບໍ່ຜິດໄດ໋. ສົມມຸດອາດຕະມາມີ ພໍ່ອອກໂດຖວາຍອາດຕະມາມື້ນີ້, ສົມມຸດອາດຕະມາມີເຂົ້າຢູ່ນີ້ນະ, ອາດຕະມາກໍຢາກໄປຊ່ອຍ, ໂອ້ຍ ແມ່ອອກນັ້ນຄືວ່າອຶດຢາກປາກໝອງແທ້. ເອົ້າ ພໍ່ອອກໂດ ຈັດການໃຫ້ແດ່ເດີ. ຢາກຊ່ອຍລາວນີ້ນະ, ລາວຄືທຸກແທ້. ພໍ່ໂດກໍເອົາເຂົ້າໄປໃຫ້ເຂົາ, ອາຈານກໍໄດ້ບຸນ, ພໍ່ໂດກໍໄດ້ບຸນ, ແລ້ວກໍບໍ່ຜິດສິນ. ໄອ້ແບບນີ້ຖືກຕ້ອງຢູ່ເນາະ. ຄັນຊັ້ນເວລາພະພຸດທະເຈົ້າສອນຄອງທຳຮີດເກົ່າຂອງພະອົງ, ສອນຄະລືຫັດ ທານ ສິນ ພາວະນາ, ສອນບັນພະຊິດນັກບວດ ສິນ ສະມາທິ ປັນຍາ. ໃຫ້ເລັ່ງສ້າງຄຸນງາມຄວາມດີ. ເຖິງຊິທຸກຍາກໄຮ້ເຂີນຂາດແລງງາຍກະຕາມທອນ, ບໍ່ຫ່ອນລືມສິນທຳໃຫ້ພຳພຽນຖະໜອມໄວ້. ຊິໄປເໜືອຫຼືໃຕ້ກະເອົາບຸນໄປເປັນໝູ່, ບາດວ່າບຸນສົ່ງຍູ້ບໍ່ຊິໄດ້ເພິ່ງບຸນ. ຄົນເຮົາມັນຫຼີກເວັ້ນບໍ່ໄດ້ເລີຍເດ້ຍາດໂຍມເອີຍ. ປະຕິເສດບໍ່ໄດ້ວ່າເປັນຫຍັງບຸກຄົນນີ້ຄືລ່ຳຄືລວຍ, ບຸກຄົນນີ້ຄືທຸກ. ທັງໆທີ່ເຮັດກິດຈະການການງານແບບດຽວກັນເລີຍ, ຄົນນີ້ລຸ້ງ, ຄົນນີ້ບໍ່ລຸ້ງ. ແມ່ນບໍ່? ໄປເປັນນາຍທະຫານນຳກັນ, ຜູ້ໜຶ່ງໄດ້ເປັນລັດຖະມົນຕີ, ຜູ້ໜຶ່ງຂີ່ລົດຈັກອີ່ຫ້າງບຳນານ, ຕ່າງກັນບໍ່? ເຂົ້າການພ້ອມກັນ, ເຮັດການມາພ້ອມກັນ. ປະຕິເສດບໍ່ໄດ້ວ່າເຂົາເຮັດບຸນມາ, ແມ່ນບໍ່? ເວລາບຸນສົ່ງຜົນເຂົາກໍໄດ້. ບາງເທື່ອເຂົາກໍບໍ່ໄດ້ຂົນຂວາຍອີ່ຫຍັງຫຼາຍດອກ, ແຕ່ມີຜູ້ຢາກຊ່ອຍຢາກເຫຼືອເຂົາຢູ່ຫັ້ນແຫຼະ, ໃຫ້ເຂົາໄດ້ຫັ້ນນະ. ອັນນີ້ກໍຕ້ອງເຂົ້າໃຈວ່າເປັນບຸນຂອງເຂົາເຈົ້າ. ເພິ່ນເລີຍບອກວ່າ ຊິໄປເໜືອຫຼືໃຕ້ກໍໃຫ້ເອົາບຸນໄປເປັນໝູ່. ແບບໃດເອົາບຸນໄປເປັນໝູ່? ໄປບ່ອນໃດກໍຕ້ອງເຮັດບຸນເນາະ. ບາດວ່າບຸນສົ່ງຍູ້ພໍຊິໄດ້ເພີ່ມບຸນ. ແຕ່ບຸນນີ້ເຮົາຢ່າຄິດວ່າຕ້ອງເປັນການໃຫ້ທານ ຕ້ອງເປັນການເສຍເງິນເສຍທອງເທົ່ານັ້ນ ບໍ່ແມ່ນ. ຄືມື້ນີ້ນີ້ນະ ພວກໂລກກໍບໍ່ແມ່ນວ່າຕ້ອງໃຫ້ທານຢ່າງດຽວ ແມ່ນບໍ່? ສິນກໍໄດ້ເຮັດ ພາວະນາກໍໄດ້ເຮັດ ຟັງທຳກໍໄດ້ ເຄົາລົບອ່ອນນ້ອມຕໍ່ຄູບາອາຈານ ເຊັດຕີນລ້າງຕີນໃຫ້ເພິ່ນ ລ້ວນແລ້ວແຕ່ເປັນບຸນທັງໝົດເລີຍ. ມັນບໍ່ແມ່ນແຕ່ຢ່າງດຽວ. ເອົາ ເງື່ອນໄຂເຮົາມີຕົວໃດ ເຮົາເອົາບຸນຕົວນັ້ນ. ໂອ້ ເງື່ອນໄຂໃນທານຂ້ອຍມີຕອນນີ້ ຂ້ອຍກໍໃຫ້ທານ. ໂອ້ຍ ຕອນນີ້ເງື່ອນໄຂໃນທານຂ້ອຍບໍ່ມີແລ້ວນີ້ ຂ້ອຍກໍປະພຶດອ່ອນນ້ອມໄດ້ ແມ່ນບໍ່? ຫຼືວ່າເຮັດໃຈທີ່ປະກອບດ້ວຍເມດຕາຕໍ່ຄູບາອາຈານທີ່ເຮົາເຫັນໃນຄັ້ງນັ້ນໆໄດ້. ບຸນກຸສົນມັນສາມາດເຮັດໄດ້ຫຼາກຫຼາຍເຫຼືອເກີນ ຍາດໂຍມ. ຂໍແຄ່ເຮົາຮູ້ອຸບາຍກໍແລ້ວກັນ. ແລະ ບຸນທຸກບຸນສົ່ງຜົນໃຫ້ເປັນສຸກແນ່ນອນພ້ອມເນາະ. ບາງຄົນມັກປະໝາດບຸນ. ບໍ່ ຂ້ອຍບໍ່ເຮັດບຸນເລັກນ້ອຍນີ້, ຂ້ອຍຈະເປັນເຈົ້າພາບກະຖິນເທົ່ານັ້ນ, ຂ້ອຍຈະເປັນເຈົ້າພາບຜ້າປ່າເທົ່ານັ້ນ, ຂ້ອຍຈະເປັນເຈົ້າພາບກອງຫົດ ເປັນກອງບວດເທົ່ານັ້ນ. ອັນອື່ນຂ້ອຍບໍ່ເຮັດ, ບຸນນ້ອຍ ບຸນກະຈອກ ເພິ່ນວ່າ. ເຄີຍມີຄົນຄິດແບບນີ້ບໍ່? ພະພຸດທະເຈົ້າຕັດແນວນີ້ເດີ. ມາວະມັນເຍທະປຸນຍັດສະ ນະມັດຕັງອາຄະມິດສະຕິ. ອຸທະພິນທຸນິປາເຕນະ ອຸທະກຸມໂພປິປູລະຕິ ປູລະຕິທີໂຣ ປຸນຍັດສະ ໂຖກັງ ໂຖກັມປິອາທິນັງ. ບຸກຄົນບໍ່ຄວນດູໝິ່ນວ່າບຸນມີປະມານເລັກນ້ອຍຈະບໍ່ມາເຖິງເດ້. ບຸກຄົນຜູ້ເປີດພາຊະນະດິນເອົາໄວ້ ຝົນຕົກລົງມາເທື່ອລະຢາດ ເທື່ອລະຢາດ ເທື່ອລະຢາດ, ພາຊະນະທີ່ເປີດໄວ້ນັ້ນກະຍັງເຕັມດ້ວຍນ້ຳຝົນແມ້ສັນໃດ. ນັກປາດບັນດິດຜູ້ມີປັນຍາສັ່ງສົມບຸນຢູ່ເທື່ອລະໜ້ອຍ ເທື່ອລະໜ້ອຍກະເຕັມດ້ວຍບຸນສັນນັ້ນຄືກັນ. ບຸນທຸກຢ່າງນີ້ນະ ມັນໃຫ້ຜົນເປັນສຸກໝົດ ເພິ່ນວ່າ ຢ່າປະໝາດມັນເດ້. ພະພຸດທະເຈົ້າບອກໄວ້ຈັ່ງຊີ້ເດ້ ພິກຂຸທັງຫຼາຍ, ຫາກວ່າຄົນທັງຫຼາຍ, ສັດທັງຫຼາຍ ຮູ້ອານິສົງຂອງການໃຫ້ທານ ແມ້ປະມານເລັກນ້ອຍນີ້ນະ, ເຂົາບໍ່ແບ່ງຄຳເຂົ້າແມ້ຄຳໜຶ່ງໃຫ້ທານກ່ອນ, ເຂົາຈະບໍ່ບໍລິໂພກເດັດຂາດ ແລະ ຄວາມຂີ້ຖີ່ຈະບໍ່ຄອບງຳຈິດໃຈເຂົາໄດ້. ແຕ່ເພາະເຫດທີ່ສັດທັງຫຼາຍບໍ່ຮູ້ອານິສົງມີປະມານເລັກນ້ອຍນັ້ນວ່າ ມັນບັນດານຄວາມສຸກໃຫ້ເກີດຂຶ້ນຂະໜາດໃດ, ເຂົາເລີຍບໍ່ແບ່ງປັນໃຫ້ທານກ່ອນບໍລິໂພກເສຍເອງ ແລະ ຄວາມຂີ້ຖີ່ຍ່ອມຄອບງຳຈິດໃຈເຂົາ. ພະພຸດທະເຈົ້າເວົ້າຈັ່ງຊີ້ເດ້, ຄັນເຂົາຮູ້ວ່າອານິສົງຂອງການໃຫ້ເຂົ້າຄຳດຽວນີ້ນະ ມັນບັນດານຄວາມສຸກໃຫ້ເຂົາເຂົ້າເຖິງສະຫວັນຕະຫຼອດຫຼາຍຮ້ອຍຫຼາຍພັນຊາດໄດ້ນີ້ນະ, ຄັນເຂົາບໍ່ແບ່ງປັນໃຫ້ທານກ່ອນ, ເຂົາຈະບໍ່ບໍລິໂພກເດັດຂາດເລີຍ ແລະ ເຂົາຈະບໍ່ປ່ອຍໃຫ້ຄວາມຂີ້ຖີ່ເກີດຂຶ້ນໃນໃຈເຂົາ. ແຕ່ດຽວນີ້ເຂົາບໍ່ຮູ້ອານິສົງ ວ່າເຈົ້າໃຫ້ທານເຂົ້າຄຳດຽວນີ້ ມັນເຮັດໃຫ້ເຈົ້າໄປເກີດໃນສະຫວັນໄດ້ຫຼາຍຮ້ອຍຫຼາຍພັນອັດຕະພາບນະ, ເປັນເສດຖີໄດ້ຫຼາຍຮ້ອຍຫຼາຍພັນອັດຕະພາບ. ເຈົ້າບໍ່ເຫັນອານິສົງແບບນັ້ນ, ເຈົ້າກໍເລີຍບໍ່ຍິນດີໃນການໃຫ້. ບາງຄົນບໍ່ເຮັດ, ດູໝິ່ນໂຕເອງຊ້ຳບາງຄົນນະ. ອັນນີ້ເວົ້າໂຕເອງ, ຄືອາດຕະມາຕອນຍັງນ້ອຍເນາະ, 20-30 ປີກ່ອນ, ເຮົາໄປຕັກບາດນຳໝູ່ຫັ້ນນະ, ບາງເທື່ອເຮົາມີເງິນໃບນ້ອຍ, ເຮົາບໍ່ຢາກໃຫ້, ອາຍໝູ່. ແມ່ນບໍ່? ເຮົາມີອັນແຕ່ເຂົ້າ, ເຂົາມີຂະໜົມ, ມີອີ່ຫຍັງຢ່າງອື່ນ, ເຮົາອາຍໝູ່, ເຮົາບໍ່ຢາກເຮັດ. ມັນຊິອາຍຫຍັງກໍບຸນນະ? ກະຍ້ອນເຈົ້າເປັນແບບນີ້ແຫຼະ ເຈົ້າຈຶ່ງທຸກຈຶ່ງຍາກຢູ່ນີ້, ແມ່ນບໍ່? ມັນບໍ່ຄວນຈະອາຍເລີຍ ໄອ້ບຸນນີ້ນະ. ອັນໃດກະຢ່າ, ເຂົາເຮັດກະຂອງເຂົາ, ເຮົາເຮັດກະຂອງເຮົາ. ອາດຕະມາເລີຍພະຍາຍາມສອນຍາດໂຍມຢູ່ຕະຫຼອດວ່າ ທານມັນບໍ່ແມ່ນເຂົ້າຂອງເດ້. ທານມັນຄືເຈດຕະນາໃນການສະຫຼະ. ຄັນເຈດຕະນາໃນການສະຫຼະຂອງເຈົ້າມີ, ເຈດຕະນາໃນການສະຫຼະຂອງເຈົ້າດີ, ທານຊື່ວ່ານ້ອຍບໍ່ມີ, ພະພຸດທະເຈົ້າບອກຕິ. ນັດຖິຈິດເຕປະສັນນຳຫິ ອັບປະການາມະທັກຂິນາ. ເມື່ອຈິດໃຈເຮົາເຫຼື້ອມໃສໃນພະພຸດ ພະທຳ ພະສົງແລ້ວນີ້ນະ, ທານຊື່ວ່າເລັກນ້ອຍບໍ່ມີໃນໂລກອັນນີ້. ພະພຸດທະເຈົ້າບອກທານບໍ່ຊື່ວ່າເລັກນ້ອຍເລີຍ. ກະຊັ້ນ ສາລະວັດເພິ່ນເລີຍເວົ້າຕະຫຼອດເລີຍ, ໃຫ້ເຮົາຕັ້ງຄວາມເຫຼື້ອມໃສເດີ ໃນພະພຸດ ພະທຳ ພະສົງເດີ, ຕັ້ງຄວາມເຫຼື້ອມໃສໃນຄູບາອາຈານແລ້ວເຮັດເດີ. ທານມັນຊື່ວ່ານ້ອຍມັນບໍ່ມີ. ໄອ້ການທີ່ເຮົາເຫັນເຂົາເປັນເສດຖີມະຫາລາຊາ, ເປັນຄົນມັ່ງຄັ່ງລ່ຳລວຍນີ້ນະ, ເສດສ້ຽວຂອງທານພຽງເລັກນ້ອຍຂອງເຂົາເທົ່ານັ້ນສົ່ງຜົນແລ້ວ. ຄັນວ່າໃຫ້ເຮົາບໍ່ເຮັດເລີຍ ເຮົາກໍຈະທຸກລົງໄປກວ່ານີ້ອີກໃນອະນາຄົດ. ເຮັດແມ້ພຽງເລັກນ້ອຍ ແຕ່ສ້ຽວມັນຊື່ໆ ກໍຍັງເປັນປັດໄຈໃຫ້ເປັນທ້າວພະຍາມະຫາກະສັດ. ອາດຕະມາເຄີຍເລົ່າເລື່ອງທີ່ມີປາກົດຢູ່ໃນຄຳພີສັງຍຸດຕະນິກາຍ ໃຫ້ຍາດໂຍມຟັງດູໆ. ສະໄໝໜຶ່ງພະເຈົ້າປະເສນທິໂກສົນເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ພະພຸດທະເຈົ້າກໍຖາມວ່າ ມະຫາບໍພິດ ພະອົງໄປໃສມາແຕ່ເວັນແທ້ມື້ນີ້ ມາຜິດເວລາ. ທຳມະດາແລ້ວພະເຈົ້າປະເສນທິໂກສົນເຂົ້າເຝົ້າພະພຸດທະເຈົ້າມື້ລະສາມຮອບ ໃນຄວາມເຫຼື້ອມໃສຂອງເພິ່ນນະ. ຄັນເພິ່ນບໍ່ໄດ້ໄປວຽກໃສ ເພິ່ນຈະຢູ່ວັດ ເພິ່ນຈະໄປວັດມື້ລະສາມຮອບ ບ່ອນທີ່ມີພະພຸດທະເຈົ້າຈຳຢູ່. ແຕ່ມື້ນັ້ນໄປຜິດເວລາ ພຸດທະເຈົ້າກໍເລີຍຖາມວ່າ ພະພຸດທະເຈົ້າບໍ່ຮູ້ບໍວ່າລາວໄປໃສມາ? ຮູ້, ແຕ່ຢາກສະແດງທຳ. ກໍເລີຍຖາມວ່າ ມະຫາບໍພິດ ເຈົ້າໄປໃສມານໍ? ພະລາຊາກໍບອກວ່າ ຂ້າແຕ່ພະອົງຜູ້ຈະເລີນ, ເສດຖີຢູ່ເມືອງສາວັດຖີນີ້ຂ້ານ້ອຍ ເປັນຄົນມັ່ງຄັ່ງລ່ຳລວຍ ມີໂພຄະຊັບຫຼາຍ. ສະເພາະເງິນຄຳເທົ່ານັ້ນນີ້ 8 ລ້ານ 10 ລ້ານ ເງິນຄຳລາວນີ້ນະ, ເງິນທີ່ໃຊ້ໄດ້ເດ້ ບອກໂລດເດ້, ແຕ່ບໍ່ແມ່ນລ້ານແບບເຮົາເດ້, ບໍ່ແມ່ນລ້ານແບບເຮົາ. 1000 ກະຫາປະນະ ສ່ຳກັບເງິນປັດຈຸບັນນີ້ 6 ລ້ານບາດ. 1000 ເດ້ 10000 ເດ້ 60 ລ້ານ, 100000 ເດ້ 600 ລ້ານ, 1 ລ້ານເດ້ 6000 ລ້ານ ແລະເຂົາມີ 10 ລ້ານເດ້ 60000 ລ້ານ ສະເພາະເງິນທີ່ໃຊ້ໄດ້. ບໍ່ຕ້ອງເວົ້າເຖິງທອງຄຳ, ບໍ່ຕ້ອງເວົ້າເຖິງເຄື່ອງໃຊ້ໄມ້ສອຍດິນດອນຕອນຫຍ້າຂອງລາວ, ຄວາມລ່ຳລວຍຫັ້ນນະ. ແຕ່ວ່າ ຂ້າແຕ່ພະອົງຜູ້ຈະເລີນ, ເສດຖີຄົນນີ້ນະ ຂ້ານ້ອຍ ບໍ່ມີລູກ, ກໍເລີຍກວດຊັບລາວເຂົ້າຄັງຫຼວງໝົດ. ສະໄໝກ່ອນ ຄັນບໍ່ມີລູກສືບຕະກຸນນີ້ນະ, ພະລາຊາຈະໄປຍຶດຊັບເຂົ້າຄັງຫຼວງໝົດເລີຍ ແບບນີ້. ຂ້າແຕ່ພະອົງຜູ້ຈະເລີນ, ອີກຢ່າງໜຶ່ງ ເສດຖີຄົນນີ້ເປັນຄົນລ່ຳລວຍ, ແຕ່ເຂົາບໍລິໂພກອາຫານແຕ່ຂອງເສົ້າໝອງ. ເມັດຫັກໆ ເຂົ້າກໍໄດ້, ເຂົ້າດີໆກໍບໍ່ຊື້ກິນ, ອາຫານດີໆກໍບໍ່ກິນ, ກິນນ້ຳຜັກກາດສົ້ມ. ເສດຖີກິນນ້ຳຜັກກາດສົ້ມ ແມ່ອອກເອີຍ, ກິນຕອນມັນກໍຍັງວ່າໄຄຢູ່ນະ. ມີບໍ່ອັນເສດຖີບ້ານສົ້ມສະໜຸກເປັນແບບນີ້? ຄັນມີລະຈອບຊີ້ໃຫ້ອາດຕະມາເບິ່ງເດີ. ອາຈານເດ້ ຜູ້ນັ່ງຢູ່ຫັ້ນເດ້. ອັນທີ່ໃຫ້ຕັດຮອດຕົວເອງຫັ້ນນະ. ອັນເສດຖີຄົນນີ້ເປັນແບບນີ້. ຜ້າກໍໃສ່ຜ້າທີ່ຕັດເປັນສາມຕອນແລ້ວເອົາມາຫຍິບ. ຄົນອິນເດຍນີ້ເຂົາຖືວ່າຜ້ານີ້ເປັນຜ້າເສົ້າໝອງ, ຜ້າກາລະກິນີ, ເຂົາຈະບໍ່ໃຊ້ກັນ. ເຫັນບໍ່ ພະເປັນຫຍັງຈຶ່ງຕ້ອງຕັດອອກກ່ອນ, ເຫັນບໍ່? ຕ້ອງຕັດອອກມາເປັນຕອນເປັນຕອນແລ້ວຄ່ອຍມາຫຍິບ ເພື່ອໃຫ້ມັນເສົ້າໝອງ, ໃຫ້ຄົນອິນເດຍສະໄໝນັ້ນບໍ່ມັກ, ເຂົາຈັ່ງບໍ່ມາລັກ ບໍ່ຂະໂມຍ. ໂຈນນີ້ປຸ້ນໝົດເລີຍເດ້. ແຕ່ຄັນເຫັນແບບນີ້ແລ້ວເຂົາກໍບໍ່ມັກປານໃດ, ນອກຈາກເຂົາບໍ່ມີແທ້ເຂົາຈັ່ງເອົາເນາະ. ແຕ່ວ່າເສດຖີຄົນນີ້ໃຊ້ຜ້າປ່ອນໆເສົ້າໝອງ, ລົດລາງພາຫະນະກໍໃຊ້ຄັນເກົ່າໆ, ຄັນຮົ່ມກໍຄັນເກົ່າໆ, ເອົາເຮັດດ້ວຍໃບໄມ້, ຄັນຮົ່ມດີໆ ສັດດີໆກໍບໍ່ໃຊ້. ລາວເວົ້າຫັ້ນນະ. ພະພຸດທະເຈົ້າກໍເລີຍບອກວ່າ ຖືກແລ້ວມະຫາບໍພິດເອີຍ, ເລື່ອງເຄີຍມີມາແລ້ວ. ເສດຖີຄົນນີ້ທີ່ຕາຍໄປນີ້ນະ, ລາວກໍເຄີຍເປັນເສດຖີຢູ່ເມືອງນີ້ແຫຼະ, ແຕ່ວ່າລາວເປັນຄົນຂີ້ຖີ່. ມີມື້ໜຶ່ງພະປັດເຈກະພຸດທະເຈົ້າພະນາມວ່າຕະຄະລະສິຂີ ໄດ້ໄປບິນທະບາດຜ່ານເຮືອນລາວໄປ. ມະຫາບໍພິດ, ລາວໄດ້ໃຊ້ໃຫ້ຄົນໃຊ້ຂອງລາວ, ໃຫ້ພັນລະຍາກັບຄົນໃຊ້ນີ້ນະ ເອົາອາຫານໄປໃສ່ບາດພະປັດເຈກະພຸດທະເຈົ້າ. ແຕ່ວ່າເສດຖີຄົນນີ້ກັບເສຍດາຍໃນພາຍຫຼັງ ແລະເຂົາຍັງໄດ້ຂ້າລູກນ້ອຍຄົນດຽວຂອງອ້າຍເຂົາເພາະເຫດແຫ່ງຊັບ. ອ້າຍແຕ່ງງານກັບເອື້ອຍໃພ້ ມີລູກຢູ່ຄົນໜຶ່ງ, ອ້າຍລະຕາຍ. ຕົວເອງກໍເລີຍໄປແຕ່ງງານກັບເອື້ອຍໃພ້ຫັ້ນຊະ. ເຮືອລົ້ມໃນໜອງ ທອງຊິໄປໃສຫັ້ນນະ. ທີນີ້ໄອ້ລູກຊາຍຂອງອ້າຍນີ້ ອັນນີ້ກໍຂອງພໍ່ຂ້ອຍເດ້ ອັນນີ້ກໍຂອງພໍ່ຂ້ອຍເດ້. ຄົນໃຊ້ອັນສອນລາວແບບນັ້ນນະ, ຜູ້ເປັນອາວນີ້ເຫຼືອໃຈ, ເອົາພາໄປປ່າຂ້າຖິ້ມຊະ. ມະຫາບໍພິດ, ເພາະເຫດທີ່ລາວນີ້ນະ ໄດ້ໃຊ້ໃຫ້ຄົນອື່ນໃຫ້ທານ, ເຂົາໄປເກີດໃນສະຫວັນເຈັດຮອບແລ້ວ. ໄດ້ເກີດເປັນເທວະດາໃນສະຫວັນນີ້ເຈັດຮອບ ໃສ່ໝູ່ເຮັດຊື່ໆໄດ້ນີ້ເດ້ ແລະ ເສດຂອງກຸສົນທີ່ເຂົາເຮັດ ເຮັດໃຫ້ເຂົາມາເກີດເປັນເສດຖີຢູ່ເມືອງສາວັດຖີນີ້ແຫຼະ ເຈັດຮອບເຊັ່ນດຽວກັນ. ແຕ່ດ້ວຍໂທດທີ່ເຂົາເສຍດາຍໃນພາຍຫຼັງ ໄຫ້ແລະເສຍດາຍ ຕອນໄຫ້ມັນກໍດີຢູ່ໃຈນີ້ນະ ແຕ່ວ່າໄຫ້ແລ້ວ ໂອ້ຍ ແທ້ຂ້ອຍກໍບໍ່ໄຫ້ເນາະ ໄຫ້ໄປແລ້ວມັນຊິເຮັດແນວໃດນີ້ ເພິ່ນຊິເຮັດແນວໃດຂອງເຮົາ ເພິ່ນຊິກິນບໍ່ ເພິ່ນຊິໃຊ້ສອຍບໍ່ ແມ່ນແທ້ເຮົາກໍບໍ່ໄຫ້ເນາະ ໄອ້ແບບນີ້ ມີບໍ່? ໄທບ້ານເຮົາເປັນແບບນີ້ມີບໍ່? ໄປຖວາຍເງິນນຳເພິ່ນ 10,000 ກີບ ເຂົາບໍ່ຂຽນຊື່ໃສ່ສາລາໃຫ້ ເຂົາບໍ່ອ່ານຊື່ອອກໂທລະໂຄ່ງ ໂອ້ຍ ບໍ່ເຂົ້າວັດ 3 ປີ ເປັນບໍ່ແມ່ອອກ? ຢ່າໃຫ້ເປັນເດີ. ຄັນເປັນລະເກີດມາຊາດໃດໆ ເຮົາລວຍ ເຮົາຈະບໍ່ຍິນດີໃນການໃຊ້ສອຍ ທັງໆທີ່ລ່ຳລວຍບໍ່ຍິນດີໃນການໃຊ້ສອຍ. ພະພຸດທະເຈົ້າໄດ້ບອກວ່າ ເພາະເຫດທີ່ເຂົາເສຍດາຍໃນພາຍຫຼັງ ເປັນເຫດໃຫ້ເຂົາມີຊັບ ແຕ່ເຂົາບໍ່ຍິນດີໃນການບໍລິໂພກໃຊ້ສອຍ. ມາສັງເກດເບິ່ງເສດຖີບາງຄົນນະ ເສື້ອກໍເກົ່າໆ ລົດກໍເກົ່າໆ ອາຫານກໍບໍ່ຄ່ອຍກິນຂອງດີ ຈ້ຳແຕ່ແຈ່ວປາແດກ ອັນລາບກໍບໍ່ຍອມກິນ ອັນໝາເພ້ຍກໍຍັງໄຄໜ້ອຍໜຶ່ງເນາະ. ບໍ່ຍອມເຮັດຫັ້ນນະ ຍ້ອນຂີ້ຖີ່ ແລະ ເສຍດາຍຂອງຕົວເອງໃນພາຍຫຼັງ ໄຫ້ຢູ່ແຕ່ມາເສຍດາຍໃນພາຍຫຼັງ. ເພາະພະພຸດທະເຈົ້າເລີຍບອກວ່າ ເພາະເຫດທີ່ລາວຂ້າລູກນ້ອຍຂອງອ້າຍຄົນຂອງລາວ ເພາະເຫດແຫ່ງຊັບ ເຂົາຕົກນະລົກຕະຫຼອດຫຼາຍຮ້ອຍຫຼາຍພັນຫຼາຍແສນປີເປັນອະເນກ. ດ້ວຍເສດກຳນັ້ນເປັນເຫດໃຫ້ລາວເກີດມາເຈັດຊາດບໍ່ມີລູກຈັກຊາດເລີຍ. ມະຫາບໍພິດ, ດຽວນີ້ບຸນເກົ່າຂອງລາວໝົດແລ້ວ, ບຸນໃໝ່ກໍບໍ່ສັ່ງສົມເອົາໄວ້. ຕອນນີ້ລາວໄໝ້ຢູ່ມະຫາໂລລຸວະນະລົກແລ້ວ ວ່າຊັ້ນ. ຕາຍຕົກນະລົກມະຫາໂລລຸວະແລ້ວ. ຄຸ້ມບໍ່ເສດຖີຕົກນະລົກນີ້ພວກເຮົາດູ? ຢາກເປັນແບບນັ້ນບໍ່ພວກເຮົາ? ຄັນບໍ່ຢາກເປັນ ຢ່າປະໝາດໃນບຸນ. ໜ້ອຍກໍຕ້ອງເຮັດ. ບາງຄົນນີ້ເວົ້າເຖິງຂະໜາດນັ້ນເລີຍເດ້. ທານນີ້ເປັນກຸສົນຂັ້ນຕ່ຳ, ຂ້ອຍຈະຮັກສາສິນ, ຂ້ອຍຈະຈະເລີນພາວະນາ. ຂ້ອຍບໍ່ເອົາທານນີ້ນະ, ພວກເຈົ້າເຮັດໂລດ. ບາງຄົນເຂົາຄິດແບບນີ້ເດ້. ຖືກບໍ່ລະ? ກໍບໍ່ຜິດດອກ. ແຕ່ວ່າສິນເປັນເຫດໃຫ້ໄປໃສ? ເຂົ້າເຖິງສຸຄະຕິ. ພາວະນາເປັນເຫດໃຫ້ມີຫຍັງ? ມີປັນຍາດີ. ຄົນມີປັນຍາດີທຸກນີ້ມີບໍ່? ເຮົານີ້ມີປັນຍາດີແຕ່ທຸກ ມີບໍ່? ມີ. ສະຫຼາດເຫຼືອເກີນ ແຕ່ທຸກເນາະ. ບາງຄົນລວຍແຕ່ປຶກ ມີບໍ່? ຜູ້ໃດ? ຢ່າໄປຊີ້ເຂົ້າຕົວເອງເດີ. ມັນກໍມີອີກແຫຼະ ແມ່ນບໍ່? ນີ້ ເຈົ້າມັກໃຫ້ທານ ແຕ່ເຈົ້າບໍ່ມັກຟັງທຳ. ຄັນບໍ່ຮັກສາສິນເລີຍ ກໍໄປເກີດເປັນສັດໃນອະບາຍ. ເຄີຍໄດ້ຍິນເລື່ອງລາວຂອງຄຸນນາຍທອງແດງບໍ່? ໝາຂອງເຈົ້າຊີວິດໄທ ໄປໃສຂີ່ລົດເບັນ ນອນຫ້ອງແອ ຂີ່ເຄື່ອງບິນເຈັດສ່ວນໂຕພຸ້ນ. ແຕ່ວ່າເປັນໄດ້ແຄ່ສັດເດຍລະສານ. ຍ້ອນຫຍັງ? ໃຫ້ທານມາດີ ແຕ່ບໍ່ຮັກສາສິນ. ຄັນຊັ້ນພວກເຮົາກໍເລີຍຕ້ອງເຮັດທັງທານ, ຮັກສາທັງສິນ, ຈະເລີນທັງພາວະນາ, ຈະເລີນປັນຍາ, ຟັງທຳ ແມ່ນບໍ່? ຄັນເຈົ້າເຮັດອັນໃດອັນໜຶ່ງ ເຈົ້າຈະໄດ້ປະໂຫຍດຢ່າງໜຶ່ງຈາກສິ່ງນັ້ນ. ຜູ້ເປັນບັນດິດຕ້ອງເຮັດໝົດ. ເຄີຍມີພະລາຊະທິດາຂອງພະເຈົ້າປະເສນທິໂກສົນ ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ຂ້າແຕ່ພະອົງຜູ້ຈະເລີນ, ສາວົກຂອງພະຜູ້ມີພະພາກເຈົ້າສອງຄົນ, ຄົນທັງສອງນີ້ມີສັດທາເໝືອນກັນເລີຍ, ມີສິນເໝືອນກັນ, ມີປັນຍາເໝືອນກັນ. ສັດທາຄືກັນເບິດ, ຢ່າງລົງໝັ້ນຄືກັນເລີຍໄດ໋ ສັດທານີ້ນະ. ສິນກໍຄືກັນ, ຮັກສາສິນດີ, ມັກຟັງທຳ, ມີປັນຍາຄືກັນ, ແຕ່ຄົນໜຶ່ງໃຫ້ທານ, ຄົນໜຶ່ງບໍ່ໃຫ້ທານ. ຄົນໜຶ່ງພັດໃຫ້ທານແບ່ງປັນ, ຄົນໜຶ່ງບໍ່ໃຫ້. ຂ້າແຕ່ພະອົງຜູ້ຈະເລີນ, ຄົນທັງສອງນີ້ ຫຼັງຈາກແຕກກາຍທຳລາຍແລ້ວ ເຂົ້າເຖິງຄວາມເປັນເທວະດາ, ຄົນທັງສອງນີ້ແຕກຕ່າງກັນບໍ່? ພະພຸດທະເຈົ້າໄດ້ບອກວ່າ, ສຸມະນາ, ເທວະດາຜູ້ມີສັດທາ, ສິນ, ປັນຍາສະເໝີກັນ, ຜູ້ໃຫ້ທານຍອມຂົ່ມຜູ້ບໍ່ໃຫ້ທານດ້ວຍຖານະຫ້າປະການເດີ. ຫ້າປະການມີຫຍັງແດ່? ອາຍຸຍືນກວ່າ, ວັນນະງົດງາມກວ່າ, ມີຄວາມສຸກຫຼາຍກວ່າ, ມີຍົດຫຼາຍກວ່າ ແລະ ມີຄວາມເປັນໃຫຍ່ຫຼາຍກວ່າ. ເທວະດາຜູ້ບໍ່ມັກໃຫ້. ນີ້ເຫັນບໍ່ນີ້ ໄປເກີດທີ່ເປັນເທວະດາກໍຍັງແຕກຕ່າງກັນເນາະ. ນາງກໍເລີຍຖາມຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ, ຫ້າຊົນເຫຼົ່ານີ້ມາເກີດເປັນມະນຸດເດ ຈະແຕກຕ່າງກັນບໍ່? ພະພຸດທະເຈົ້າກໍເວົ້າເໝືອນເດີມ, ເທວະດາເປັນແບບໃດ ມະນຸດເປັນແບບນັ້ນ. ເມື່ອເຂົາມາເປັນມະນຸດ, ມະນຸດຜູ້ໃຫ້ທານຍ່ອມຂົ່ມມະນຸດຜູ້ບໍ່ໃຫ້ທານດ້ວຍຖານະຫ້າປະການຄືກັນ. ອາຍຸຍືນກວ່າ, ວັນນະຜ່ອງໃສງົດງາມກວ່າ, ຄວາມສຸກຫຼາຍກວ່າ, ມີຍົດຫຼາຍກວ່າ ແລະ ຄວາມເປັນໃຫຍ່ຫຼາຍກວ່າ. ຕ່າງກັນເນາະ. ລາວກໍເລີຍຖາມອີກວ່າ ຖ້າຫາກວ່າທັງສອງຄົນນີ້ບວດເປັນບັນພະຊິດນັກບວດນີ້ຕ່າງກັນບໍ່? ພະຜູ້ມີພະພາກເຈົ້າກໍຕັດວ່າ ບັນພະຊິດຜູ້ໃຫ້ຈະຂົ່ມບັນພະຊິດຜູ້ບໍ່ໃຫ້ດ້ວຍຖານະຫ້າປະການຄືກັນ. ຫ້າປະການມີຫຍັງແດ່? ບັນພະຊິດຜູ້ໃຫ້ເມື່ອຕ້ອງການຈີວອນເອີ່ຍປາກໄດ້ຫຼາຍ. ບາງຄົນນີ້ ໂອ້ຍ ຂໍແຄ່ເວົ້າມາກັນແລ້ວກັນ ຢາກໄດ້ຈີວອນເດ້ ເຜືອບ ລູກສິດລູກຫາເອົາມາໃຫ້. ຍ້ອນຫຍັງ? ອານິສົງຂອງການໃຫ້ທານ. ບາງອົງນີ້ເວົ້າແລ້ວເວົ້າອີກ ໂພສລົງເຟສບຸກແລ້ວເຟສບຸກອີກ ຢູ່ອັນຢາກໄດ້ຂອງໝູ່ ເຂົາກໍບໍ່ສົນນຳ. ເຫັນບໍ່? ລຳບາກ. ບັນພະຊິດຜູ້ມັກໃຫ້ເມື່ອຕ້ອງການບິນທະບາດ ຍ່ອມເອີ່ຍປາກຍ່ອມໄດ້ຫຼາຍ, ບໍ່ເອີ່ຍປາກກໍໄດ້ໜ້ອຍ. ແຄ່ເອີ່ຍປາກໄວ້ອອກ ເອົາອາຫານໄປຖວາຍຄູບາອາຈານເດີ ມື້ອື່ນນີ້ນະ ພຽບ. ບາງຄົນນີ້ລະ QR ໂຄດລົງພ້ອມໃນເຟສບຸກຫັ້ນນະ ມາເປັນເຈົ້າພາບອາຫານຮ່ວມເດີ ມາເປັນເຈົ້າພາບອາຫານຮ່ວມເດີ ເຂົາກໍບໍ່ສົນ. ຍ້ອນຫຍັງ? ນີ້ ເຈົ້າບໍ່ຍິນດີໃນການແບ່ງປັນເນາະ, ໃນອະດີດເຈົ້າບໍ່ຍິນດີໃນການແບ່ງປັນ. ຖ້າຕ້ອງການເສນາສະນະກໍຕາມ, ຕ້ອງການຄີລະນະເພສັດບໍລິຂານກໍຕາມ, ເອີ່ຍປາກອອກມາຍ່ອມໄດ້ຫຼາຍ, ຄັນບໍ່ເອີ່ຍປາກກໍໄດ້ໜ້ອຍ. ຄັນເພິ່ນມັກນ້ອຍສັນໂດດ ເພິ່ນກໍບໍ່ເວົ້າຫຍັງ, ເອົາຕາມທີ່ເຂົາເອົາມາໃຫ້ນັ້ນແຫຼະ. ຄັນເພິ່ນມີການຂົນຂວາຍແດ່ໜ້ອຍໜຶ່ງ ແມ່ອອກ ຢາກໄດ້ກຸຕິເດ້ ກໍພຽບ ມີຜູ້ໄປສ້າງໃຫ້ຮຽບຮ້ອຍຈັກຫຼັງ ແລ້ວແຕ່ເລີຍ. ຄີລະນະເພສັດບໍລິຂານ ເຄື່ອງໃຊ້ໄມ້ສອຍ ອຸດົມສົມບູນ. ອັນນີ້ເປັນອານິສົງຂອງມັນ. ອີກຢ່າງໜຶ່ງ ພະພຸດທະເຈົ້າບອກວ່າ ບັນພະຊິດຜູ້ມັກໃຫ້ ເພື່ອນສະພົມມະຈາລີທັງຫຼາຍ ຍ່ອມນຳແຕ່ສິ່ງທີ່ດີໆເຂົ້າໄປຫາເຂົາໂດຍສ່ວນຫຼາຍ, ຄິດແຕ່ສິ່ງທີ່ດີໆກັບເຂົາໂດຍສ່ວນຫຼາຍ, ແນວບໍ່ດີເອົາໄປໂດຍສ່ວນໜ້ອຍ. ຜູ້ໃດກໍຮັກກັບແພງເພິ່ນນີ້ນະ ເອົາແຕ່ສິ່ງທີ່ດີໆເຂົ້າໄປຫາ, ຄົນຊັງໜ້ອຍ, ຄົນນຳສິ່ງທີ່ບໍ່ເປັນປະໂຫຍດເຂົ້າໄປຫາໜ້ອຍ. ນີ້ເປັນອານິສົງຂອງການໃຫ້ທານນັ້ນ. ແຕກຕ່າງກັນບໍ່ນີ້? ເປັນມະນຸດກໍຕ່າງກັນ, ເປັນເທວະດາກໍຕ່າງກັນ, ແມ້ແຕ່ອອກບວດແລ້ວກໍຍັງຕ່າງກັນຢູ່, ຜູ້ໃຫ້ກັບຜູ້ບໍ່ໃຫ້ນີ້ນະ. ນາງກໍເລີຍຖາມຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ ແລະ ຄັນສອງຄົນນີ້ບັນລຸວິມຸດເດ້ ບັນລຸມັກຜົນນິບພານເດ້ ຕ່າງກັນບໍ່? ພະພຸດທະເຈົ້າກໍບອກວ່າ ສຸມະນາ ເຮົາບໍ່ກ່າວວ່າວິມຸດແຕກຕ່າງຈາກວິມຸດເດ້, ບໍ່ຕ່າງກັນເດີ ຕອນບັນລຸນີ້ນະ. ຜູ້ໃດບັນລຸກໍເປັນແນວນີ້ແຫຼະ. ຜູ້ມີລາບຫຼາຍບັນລຸກໍແນວນີ້, ຜູ້ມີລາບໜ້ອຍບັນລຸກໍແນວນີ້, ບັນພະຊິດບັນລຸກໍແນວນີ້, ເທວະດາບັນລຸກໍແນວນີ້, ມະນຸດທຳມະດາບັນລຸກໍແນວນີ້, ບໍ່ແຕກຕ່າງກັນໂດຍວິມຸດ. ນາງສຸມະນາກໍເລີຍເວົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ບຸນນີ້ດີເນາະ ຂ້ານ້ອຍ, ທານນີ້ຄວນເຮັດ, ບຸນຄວນກະທຳເນາະ, ເພາະມັນເປັນປະໂຫຍດເກື້ອກູນແກ່ທັງມະນຸດ, ທັງເທວະດາ ແລະ ແກ່ບັນພະຊິດພ້ອມ. ພະຜູ້ມີພະພາກເຈົ້າກໍກຳສັບເຂົ້າໄປວ່າ ຖືກແລ້ວ ສຸມະນາເອີຍ, ຖືກແລ້ວ. ທານຄວນໃຫ້, ບຸນຄວນກະທຳ, ເພາະເປັນປະໂຫຍດເກື້ອກູນແກ່ມະນຸດນຳ, ແກ່ເທວະດານຳ, ແກ່ບັນພະຊິດນຳໄດ້. ເວົ້າງ່າຍໆ ຄືທຸກຄົນ, ທານເປັນທີ່ເພິ່ງຂອງທຸກຄົນ, ບຸນເປັນທີ່ເພິ່ງຂອງທຸກຄົນ ຍາດໂຍມ. ແມ້ແຕ່ສັດເດຍລະສານກໍມີບຸນນີ້ແຫຼະເປັນທີ່ເພິ່ງ, ບໍ່ໄດ້ມີຢ່າງອື່ນ. ສະນັ້ນ ເຖິງແມ້ວ່າທານເປັນບຸນຂັ້ນຕົ້ນກໍຕາມເດ້ ແຕ່ຫາກຜູ້ໃດບໍ່ມີ, ເຈົ້າກາຣັນຕີໄດ້ບໍ່ວ່າເຈົ້າຈະບັນລຸເປັນພະອະລະຫັນໃນຊາດນີ້ ຫຼືວ່າຊາດໜ້ານີ້ເຈົ້າຈະບັນລຸ? ມັນກາຣັນຕີບໍ່ໄດ້ແມ່ນບໍ່? ເມື່ອກາຣັນຕີບໍ່ໄດ້ ສັງສາລະວັດເຈົ້າຍັງອີກຍາວເດ້. ເອົາ ສົມມຸດຊາດນີ້ແມ່ນຢູ່ ພໍອອກໂດໄດ້ພົບກັນລະຍານະມິດ ກໍຂົນຂວາຍໃນທານ ໃນສີນ ໃນພາວະນາດີແມ່ນບໍ່? ເກີດວ່າຊາດໜ້າມາ ດັນໄປພົບຄົນພານກ່ອນບາດນີ້ ເປັນຈັ່ງໃດລະ? ເຂົາພາໄປໃສ? ຂົາກໍພາເຈົ້າຂີ້ຖີ່ ພາເຈົ້າທຸສິນ ແມ່ນບໍ່? ພາເຈົ້າເຮັດໃນສິ່ງທີ່ບໍ່ດີ ມັນຫຼີກອອກໄປໄກ. ຄັນແບບບຸນຂໍທານເປັນຕົ້ນ ເຈົ້າບໍ່ໄດ້ເຮັດເລີຍ ກໍຕຽມທຸກ ຕຽມທຸກໃນອະນາຄົດ. ຄວາມທຸກນີ້ເປັນສິ່ງທີ່ໜ້າຍິນດີບໍ່? ບໍ່ໜ້າຍິນດີເລີຍ. ສະນັ້ນພວກເຮົາຕ້ອງຂົ່ມຄວາມຂີ້ຖີ່ແລ້ວໃຫ້ທານເນາະ ຂົ່ມຄວາມຂີ້ຖີ່ແລ້ວໃຫ້ທານ. ມື້ນີ້ພໍ່ອອກໂດກໍເລີຍຂົ່ມຄວາມຂີ້ຖີ່ ສະຫຼັດຄວາມຂີ້ຖີ່ອອກໄປ. ນິມົນຄູບາອາຈານເຂົ້າມາສູ່ຕະກຸນ ແລະ ບໍ່ໄດ້ຢາກເຮັດດ້ວຍຕົວເອງຜູ້ດຽວເດ້ ຂົນຂວາຍໃຫ້ຜູ້ອື່ນເຮັດນຳ. ເບິ່ງມື້ນີ້ລະນີ້ນະ ຄັນລາວຊິເຮັດຜູ້ດຽວນີ້ໄດ້ບໍ່? ໂອ້ຍ ຊິໄປຍາກຫຍັງເນາະ ພໍ່ອອກໂດ ບໍ່ຍາກຫຍັງດອກ. ແຕ່ວ່າ ໂອ້ຍ ຂ້ອຍກະເປັນຜູ້ໜຶ່ງທີ່ເຂົ້າໃຈສິນເຂົ້າໃຈທຳ. ຄົນທີ່ຂ້ອຍຮັກ ຄົນທີ່ຂ້ອຍແພງມີ ເຮັດຈັ່ງໃດເນາະ ຄົນເຫຼົ່ານີ້ຈະໄດ້ປະໂຫຍດເໝືອນກັນກັບຂ້ອຍ? ອ້າວ ຂ້ອຍຈະເປັນຫຼັກເປັນໂຕຕັ້ງໃຫ້ເຂົາ ໃຫ້ເຂົາໄດ້ເຮັດບຸນກຸສົນ. ອັນນີ້ດີເດ້ ອັນນີ້ດີ. ເຄີຍມີພະລາຊາພະອົງໜຶ່ງ ຊື່ວ່າເຈົ້າມະຫານາມະ ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ກໍໄປຖາມພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ບຸກຄົນແບບໃດຊື່ວ່າອຸບາສົກ? ອຸບາສົກເປັນແບບໃດແມ່ຕິກ? ຮະ? ອຸບາສົກກໍຄືຜູ້ເຂົ້າໄປໃກ້ພະລັດຕະນະໄຕ ຊາຍຜູ້ນັ່ງໃກ້ພະລັດຕະນະໄຕ. ຄັນຍິງຜູ້ນັ່ງໃກ້ພະລັດຕະນະໄຕກໍເອີ້ນວ່າອຸບາສິກາ, ພາສາລາວອ່ານວ່າອຸບາສິກາເນາະ. ພາສາລາວແທ້ໆ ແມ່ອອກ ພໍ່ອອກ ແມ່ນບໍ່? ແຕ່ຄືອຸບາສົກອຸບາສິກາ ຜູ້ເຂົ້າໄປໃກ້, ເຂົ້າໄປໃກ້ນີ້ຄືຫຍັງ? ຄືຜູ້ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ, ຮູ້ຄຸນຂອງພະພຸດ ພະທຳ ພະສົງ. ພະພຸດທະເຈົ້າກໍເລີຍບອກວ່າ ອຸບາສົກ ບຸກຄົນຊື່ວ່າອຸບາສົກ ເພາະເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ, ນີ້ເອີ້ນວ່າອຸບາສົກ. ແຕ່ວ່າເຖິງພະພຸດ ພະທຳ ພະສົງເປັນທີ່ເພິ່ງແລ້ວ ຮັກສາສິນໄດ້ສົມບູນໝົດບໍ່? ກໍບໍ່ແມ່ນ ແມ່ນບໍ່? ເຈົ້າມະຫານາມະກໍໄດ້ຖາມຕໍ່ວ່າ ອຸບາສົກເຊັ່ນໃດຊື່ວ່າຜູ້ມີສິນ? ພະພຸດທະເຈົ້າກໍຕອບວ່າ ມະຫານາມະ, ອຸບາສົກຜູ້ເວັ້ນຂາດຈາກການຂ້າສັດ, ເວັ້ນຂາດຈາກການລັກຊັບ, ເວັ້ນຂາດຈາກການປະພຶດຜິດໃນກາມ, ເວັ້ນຂາດຈາກການເວົ້າຕົວະ, ການດື່ມນ້ຳເມົາອັນເປັນທີ່ຕັ້ງແຫ່ງຄວາມປະໝາດ, ຮຽກວ່າອຸບາສົກຜູ້ມີສິນ. ອຸບາສິກາກໍຄືກັນເດ້, ແຕ່ໃນຖານະນີ້ເຮົາໄປຖາມເລື່ອງອຸບາສົກຊື່ໆ, ອຸບາສິກາກໍຄືກັນເນາະ. ລາວກໍເລີຍຖາມຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ ແລະ ອຸບາສົກຜູ້ເຊັ່ນໃດຂ້ານ້ອຍ ເຮັດແຕ່ປະໂຫຍດຕົນເອງ ບໍ່ເຮັດປະໂຫຍດຄົນອື່ນ? ພະພຸດທະເຈົ້າກໍບອກວ່າ ມະຫານາມະ, ອຸບາສົກບາງຄົນໃນໂລກນີ້ ເປັນຜູ້ມີສັດທາດ້ວຍຕົນເອງ, ບໍ່ຂົນຂວາຍໃຫ້ໝູ່ມີສັດທານຳ, ເປັນຜູ້ມີສິນດ້ວຍຕົນເອງນັ້ນແຫຼະ, ບໍ່ຂົນຂວາຍໃຫ້ໝູ່ມີສິນນຳ, ເປັນຜູ້ຍິນດີໃນການເຫັນພະພິກຂຸດ້ວຍຕົນເອງ, ຂໍອະໄພ, ເປັນຜູ້ຍິນດີໃນການໃຫ້ທານດ້ວຍຕົນເອງ, ບໍ່ຂົນຂວາຍໃຫ້ໝູ່ໃຫ້ທານນຳ, ເປັນຜູ້ຍິນດີໃນການເຫັນພະພິກຂຸ ເຂົ້າໄປຫາພະພິກຂຸດ້ວຍຕົນເອງ, ບໍ່ຂົນຂວາຍໃຫ້ໝູ່ໄດ້ເຮັດນຳ, ເປັນຜູ້ຍິນດີໃນການຟັງທຳດ້ວຍຕົນເອງ, ບໍ່ຂົນຂວາຍໃຫ້ໝູ່ຍິນດີໃນການຟັງທຳນຳ, ເປັນຜູ້ຊົງຈຳທຳ, ເປັນຜູ້ພິຈາລະນາເນື້ອຄວາມແຫ່ງທຳ ແລະ ນຳທຳມະນັ້ນໄປປະພຶດໃຫ້ສົມຄວນແກ່ທຳດ້ວຍຕົນເອງ, ບໍ່ຂົນຂວາຍໃຫ້ຄົນອື່ນເຮັດເໝືອນກັນກັບຕົນ. ມະຫານາມະ, ນີ້ແຫຼະຊື່ວ່າອຸບາສົກ ເຮັດແຕ່ປະໂຫຍດຕົນ, ບໍ່ເຮັດປະໂຫຍດທ່ານ. ມີບໍ່ພໍ່ແມ່ອອກບາງຄົນແບບນີ້? ຢ່າເຂົາ, ຢ່າເຂົາ, ເອົາຕົວເອງໃຫ້ລອດນີ້, ເພິ່ນມັກເວົ້າຈັ່ງຊີ້ແມ່ນບໍ່? ແມ່ນບໍ່? ບາງຄົນກະໄປຟັງທຳກະໄປຜູ້ດຽວ, ບໍ່ມີການຂົນຂວາຍໃຫ້ຜູ້ອື່ນເຮັດເໝືອນກັນກັບຕົນ. ນີ້ເອີ້ນວ່າຄົນເຫັນປະໂຫຍດຕົນ, ເຮັດແຕ່ປະໂຫຍດຕົນ, ບໍ່ເຮັດປະໂຫຍດທ່ານ. ເຈົ້າມະຫານາມະກະຖາມຕໍ່ວ່າ ຂ້າແຕ່ພະອົງຜູ້ຈະເລີນ, ແລະ ອຸບາສົກເຊັ່ນໃດ ເຮັດທັງປະໂຫຍດຕົນພ້ອມ, ເຮັດທັງປະໂຫຍດທ່ານພ້ອມ? ພະຜູ້ມີພະພາກເຈົ້າກໍເລີຍຕັດວ່າ ມະຫານາມະ, ອຸບາສົກບາງຄົນໃນໂລກນີ້ ເປັນຜູ້ທີ່ມີສັດທາດ້ວຍຕົນເອງ ແລ້ວຍັງຂົນຂວາຍຢາກໃຫ້ຄົນອື່ນມີສັດທາເໝືອນກັນກັບຕົນ. ຕົວເອງມີສັດທາໃນພະລັດຕະນະໄຕແລ້ວບໍ່ພໍ, ເຮັດຈັ່ງໃດນໍ ພໍ່ຂ້ອຍ ແມ່ຂ້ອຍ ເອື້ອຍອ້າຍນ້ອງຂ້ອຍ ມິດສະຫາຍຂ້ອຍນີ້ນະ ເຂົາຈະມີສັດທາເໝືອນກັນກັບຂ້ອຍ ເພາະມັນເປັນຄວາມດີ. ເຮົາກໍຫາວິທີ ຢ່າງເຊັ່ນມື້ນີ້ແຫຼະ ເຫັນບໍ່? ເຮົາກໍຫາອຸບາຍຫາວິທີເນາະ. ອຸບາສົກເປັນຜູ້ມີສິນດ້ວຍຕົນເອງແລ້ວ ຂົນຂວາຍໃຫ້ຄົນອື່ນມີສິນເໝືອນກັນກັບຕົນ. ພະຍາຍາມຂົນຂວາຍໃຫ້ໝູ່ໄດ້ມີສິນເໝືອນກັບເຮົາ. ອຸບາສົກຍິນດີໃນການໃຫ້ທານດ້ວຍຕົນເອງແລ້ວ ຍັງຂົນຂວາຍໃຫ້ຄົນອື່ນໄດ້ໃຫ້ທານເໝືອນກັນກັບຕົນ. ຄືພໍ່ໂຕເຮັດມື້ນີ້ແຫຼະ. ຖາມວ່າໃຫ້ທານຄົນດຽວບໍ່ໄດ້ບໍ່? ໂອ້ຍ ສະບາຍ, ເງິນກໍຢູ່ໃນກະເປົາລາວເນາະ. ລາວຢາກໃຫ້ຕອນໃດ ເຮັດຕອນໃດໄດ້ໝົດແມ່ນບໍ່? ແຕ່ຄັນບໍ່ປາລົບແນວນີ້ ຄົນນີ້ຄົນນັ້ນອາດຈະບໍ່ມາເດ້. ເຂົາອາດຈະບໍ່ໄດ້ເຮັດເໝືອນກັນກັບເຮົາເດ້. ເອົາ ເຮັດແນວນີ້ແຫຼະ ຊວນພີ່ຊວນນ້ອງ. ນີ້ ແມ່ຕູ້ໃຫຍ່ເພິ່ນມາແຕ່ຫຼວງພະບາງ ເພິ່ນບໍ່ທຳມະດາ ເຂົາຫຼອກລຸງໃຫຍ່ມາແຕ່ຫຼວງພະບາງໄດ້ກໍແລ້ວກັນ ໃຫ້ມາໃຫ້ທານນຳໄດ້. ບໍ່ໄດ້ຫຼອກດອກເນາະ ຂົນຂວາຍໃນການໃຫ້ຈະເລີນກຸສົນນຳ. ຄັນບໍ່ເຮັດແບບນີ້ບໍ່ມາເນຍ ແມ່ນບໍ່? ພໍ່ໂຕບໍ່ມາ. ແຕ່ພໍ່ໂຕປາລົບແບບນີ້ປຶບ ຊື່ວ່າພໍ່ໂຕກຳລັງຂົນຂວາຍທັງປະໂຫຍດຕົນ ທັງປະໂຫຍດທານພ້ອມນະ. ອຸບາສົກເປັນຜູ້ຍິນດີໃນການເຫັນພະພິກຂຸດ້ວຍຕົນເອງ ແລ້ວຂົນຂວາຍໃຫ້ຄົນອື່ນໄດ້ເຫັນເໝືອນກັນກັບຕົນ. ຢາກໃຫ້ຍາດໂຍມຄົນອື່ນໆຫັ້ນນະ ພີ່ນ້ອງປ້ອງປາຍຄົນອື່ນໄດ້ເຂົ້າໄປຫາຄູບາອາຈານ ຈະມີໂອກາດໄດ້ໂອ້ໄດ້ລົມເປັນຕົ້ນຫັ້ນນະ ກໍເລີຍຂົນຂວາຍຫາອຸບາຍຫາວິທີເນາະ. ອຸບາສົກເປັນຜູ້ຍິນດີໃນການຟັງພະສັດທຳດ້ວຍຕົນເອງ ແລ້ວຍັງຂົນຂວາຍໃຫ້ຜູ້ອື່ນໄດ້ຟັງທຳເໝືອນກັນກັບຕົນ. ຕົວເອງກໍມັກຟັງທຳ ແລະ ຮູ້ວ່າການຟັງທຳນີ້ມັນເປັນປະໂຫຍດ. ເຮັດຈັ່ງໃດເນາະ ພໍ່ຂ້ອຍຊິໄດ້ຟັງທຳ, ແມ່ຂ້ອຍຊິໄດ້ຟັງທຳ, ເອື້ອຍອ້າຍນ້ອງ ມິດສະຫາຍຂອງຂ້ອຍຈະໄດ້ຟັງສິນຟັງທຳເດ້. ກໍຫາອຸບາຍຫາວິທີ. ນີ້ເອີ້ນວ່າເຮັດທັງປະໂຫຍດຕົນປະໂຫຍດທານ ແລະ ເມື່ອຟັງທຳແລ້ວ ຊົງຈຳທຳ, ພິຈາລະນາທຳ, ນຳທຳມະໄປປະພຶດປະຕິບັດດ້ວຍຕົນເອງແລ້ວ ຍັງຂົນຂວາຍໃຫ້ຄົນອື່ນໄດ້ຊົງຈຳທຳມະນຳ, ຂົນຂວາຍໃຫ້ຄົນອື່ນໄດ້ພິຈາລະນາເນື້ອຄວາມຂອງທຳມະນຳ, ຂົນຂວາຍໃຫ້ຄົນອື່ນໄດ້ເອົາທຳມະນັ້ນໄປປະພຶດໃຫ້ສົມຄວນແກ່ທຳນັ້ນ. ນີ້ເອີ້ນວ່າອຸບາສົກຜູ້ເຮັດປະໂຫຍດຕົນ ແລະ ເຮັດປະໂຫຍດທານ. ພວກເຮົາແມ່ນບໍ່ລະບັດນີ້ ຕອນນີ້ ພວກເຮົາກໍເປັນເຊັ່ນນັ້ນແຫຼະເນາະ. ຢາກໃຫ້ສິ່ງທີ່ເປັນປະໂຫຍດທັງຫຼາຍນີ້ມີແກ່ຄົນອື່ນນຳ, ເພາະວ່າຄົນທີ່ບໍ່ໄດ້ປະໂຫຍດທັງຫຼາຍເຫຼົ່ານີ້ເກີດມາເສຍຊາດເກີດ. ເປັນຫຍັງຄືວ່າເສຍຊາດເກີດ? ເກີດມາເປັນມະນຸດມັນເກີດຍາກເດ້. ພະພຸດທະເຈົ້າອຸປະມາໄວ້ເໝືອນກັບເຕົ່າຕາບອດຕົວໜຶ່ງຢູ່ທ່າມກາງມະຫາສະໝຸດ, 100 ປີຈຶ່ງຂຶ້ນມາຫາຍໃຈເທື່ອໜຶ່ງ, 100 ປີມາຫາຍໃຈເທື່ອໜຶ່ງ, ຕາບອດຊ້ຳໃດ. ແລະ ມີບຸກຄົນຄົນໜຶ່ງເອົາບ່ວງໜຶ່ງ, ເອົາສ່ຳຝາບາດນີ້ຊະເປັນບ່ວງ ໂຍນລົງໄປໃນທະເລ. ລົມກໍພັດໄປທາງທິດໃຕ້ແດ່, ພັດໄປທາງທິດເໜືອແດ່, ພັດໄປທາງທິດຕາເວັນຕົກແດ່, ພັດໄປທາງທິດຕາເວັນອອກແດ່. ບ່ວງນັ້ນມັນລອຍໄປລອຍມາ, ມັນບໍ່ຢູ່ເກົ່າ. ເຕົ່ານັ້ນຕາບອດຊ້ຳ, ຈະເອົາຫົວຂຶ້ນມາໂຜ່ໃສ່ນີ້ນະ, 100 ປີເທື່ອໜຶ່ງນີ້ ຈະເອົາຫົວມາໂຜ່ໃສ່ນີ້ ເປັນໄປໄດ້ບໍ່? ພິກຂຸທັງຫຼາຍບອກວ່າເປັນໄປບໍ່ໄດ້ເລີຍ ຂ້ານ້ອຍ. ຄັນມັນພໍຈະເປັນໄປໄດ້ກໍດົນນານຫຼາຍ. ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍເອີຍ, ການທີ່ເຕົ່າຕາບອດ 100 ປີມາຫາຍໃຈເທື່ອໜຶ່ງ ຈະເອົາຫົວໄປສວມເຂົ້າບ່ວງຫຍ້ານີ້ນະ ຍັງໄວກ່ອນ. ກ່ອນບຸກຄົນຜູ້ຕາຍຈາກຄວາມເປັນມະນຸດ ແລະ ເຂົ້າເຖິງອະບາຍທຸກຄະຕິວິນິບາດ ຈະກັບມາເປັນມະນຸດອີກນີ້ ການໄດ້ເປັນມະນຸດຈຶ່ງແສນຍາກເຫຼືອເກີນ ຍາດໂຍມເອີຍ. ຍາກຫຼາຍເດ້, ຍາກກວ່າເຕົ່າຕາບອດເອົາຫົວໄປຊຸກ. ແມ່ອອກເຄີຍເຫັນເຕົ່າຕາບອດບໍ່? ອາດຕະມາວ່າບໍ່ເຄີຍ, ເຫັນແຕ່ເຕົ່າຕາດີ. ລອງເບິ່ງເດີ, ແມ່ອອກລອງເອົາເຕົ່າຕາດີໄປລົງໄວ້ໃນສະແມ່ອອກຫັ້ນແຫຼະ, ແລ້ວກໍເອົາບ່ວງຈັກ 10 ບ່ວງຖິ້ມລົງ, ບໍ່ຕ້ອງເອົາບ່ວງດຽວດອກ. ແລ້ວຖ້າຈອບເບິ່ງວ່າມັນຈະເອົາຫົວມາສວມເຂົ້າຕອນໃດ. ມັນບໍ່ແມ່ນເລື່ອງງ່າຍແມ່ນບໍ່? ອັນນີ້ມະຫາສະໝຸດນະ ກວ້າງໃຫຍ່ໄພສານເຫຼືອເກີນ, ລົມກໍພັດໄປພັດມາຢູ່. ກ່ອນຈະໄດ້ເປັນມະນຸດມັນຍາກກວ່າຫັ້ນ. ອັນນີ້ໄດ້ເປັນມະນຸດແລ້ວ, ທານກໍບໍ່ຢາກໃຫ້, ສິນບໍ່ຢາກຮັກສາ, ພາວະນາບໍ່ຢາກຈະເລີນ, ທຳມະບໍ່ຢາກຟັງເລີຍ. ສ່ຳມາເສຍຊາດເກີດເອົາແທ້ໆ. ເສຍຊາດເກີດບໍ່ເນຍ? ພະພຸດທະເຈົ້າກໍເລີຍກຳຊັບໄວ້, ພິກຂຸທັງຫຼາຍ, ການໄດ້ເປັນມະນຸດເປັນເລື່ອງຍາກໃນໂລກ. ພະພຸດທະເຈົ້າຈະອຸບັດຂຶ້ນມາໃນໂລກເປັນເລື່ອງຍາກ. ທຳມະຂອງພະພຸດທະເຈົ້າຈະຍັງຮຸ່ງເຮືອງຢູ່ໃນໂລກກໍເປັນເລື່ອງຍາກອີກ. ພິກຂຸທັງຫຼາຍ, ແຕ່ຄວາມເປັນມະນຸດທ່ານທັງຫຼາຍໄດ້ແລ້ວ, ພະຜູ້ມີພະພາກເຈົ້າອຸບັດຂຶ້ນມາໃນໂລກແລ້ວ ແລະ ທຳມະຄຳສອນຂອງພະອົງຍັງມີຜູ້ປະກາດຮຸ່ງເຮືອງຢູ່ໃນໂລກ. ເພາະສະນັ້ນ ທ່ານທັງຫຼາຍຈົ່ງຢ່າປະໝາດ, ປາລົບຄວາມພຽນເພື່ອຮູ້ແຈ້ງຕາມຄວາມເປັນຈິງເຖີດ. ໄອ້ຢ່າງໜ້ອຍມັນບໍ່ຮູ້ແຈ້ງຕາມຄວາມເປັນຈິງເທື່ອ ກໍໃຫ້ມັນກຸສົນເກີດຂຶ້ນໃນໃຈເຖີດຫັ້ນນະ. ເພາະວ່າກ່ອນຈະເປັນມະນຸດນີ້ ໂອ້ຍ ມັນຍາກເອົາແທ້ເອົາວ່າເນາະ. ເປັນມະນຸດແລ້ວ ພະພຸດທະເຈົ້າເກີດຂຶ້ນມາໃນໂລກນຳ ຍາກສອງຊັ້ນ. ເໝືອນແບບໃດ? ເໝືອນກັບບຸລຸດເອົາບ່ວງຫຍ້າສອງບ່ວງໂຍນລົງ, ລົມພັດໄປພັດມາ ພັດໄປເຂົ້າມາ ຈົນບ່ວງສອງອັນນີ້ໄປໂຄມກັນ. ແລ້ວເຕົ່າຕາບອດ 100 ປີມາຫາຍໃຈເທື່ອໜຶ່ງ ເອົາໄປຊຸບເຂົ້ານີ້ ສ່ຳກັບໄດ້ເປັນມະນຸດພ້ອມ, ພະພຸດທະເຈົ້າອຸບັດຂຶ້ນມາໃນໂລກພ້ອມ. ຍາກຕື່ມບໍ່? ແທບຈະເປັນໄປບໍ່ໄດ້ແລ້ວແມ່ນບໍ່? ແຕ່ການທີ່ທຳມະວິໄນຈະຍັງຮຸ່ງເຮືອງຢູ່ໃນໂລກນີ້ນະ, ພະພຸດທະເຈົ້າສະແດງທຳໄວ້ ແລະ ທຳມະຍັງຮຸ່ງເຮືອງຢູ່ໃນໂລກນີ້ນະ, ບໍ່ຄັນແມ່ນທ້າຍພຸດທະດອນຄ່ອນພຸດທະການນີ້ ແລະ ເຮົາເກີດມາເປັນມະນຸດພ້ອມນີ້ນະ, ເໝືອນກັບບຸລຸດໂຍນບ່ວງລົງໄປສາມບ່ວງ. ລົມພັດໄປພັດມາ ພັດໄປພັດມາ ບ່ວງສາມບ່ວງມາໂຄມກັນ. ແລະ ເຕົ່າຕາບອດ 100 ປີມາຫາຍໃຈເທື່ອໜຶ່ງ ເອົາຫົວໄປຊຸບເຂົ້າ. ສ່ຳຫັ້ນແຫຼະ ໄດ້ເປັນມະນຸດພ້ອມ, ມີພະພຸດທະເຈົ້າອຸບັດຂຶ້ນມາໃນໂລກພ້ອມ, ໄດ້ຟັງທຳພ້ອມນີ້ ມັນຍາກສ່ຳຫັ້ນແຫຼະ ເພິ່ນວ່າ. ແຕ່ເຮົາໄດ້ຫຼືຍັງນີ້ພວກໂຍມ? ເຮົາໄດ້ເບິດແລ້ວຕອນນີ້ເນາະ, ໄດ້ເປັນມະນຸດ, ພະພຸດທະເຈົ້າອຸບັດຂຶ້ນມາໃນໂລກ ແລະ ທຳມະຄຳສອນຍັງຮຸ່ງເຮືອງຢູ່ພ້ອມ, ຍັງພໍມີຄູບາອາຈານນຳມາບອກກ່າວແນະນຳ. ມັນຍັງຄາຢູ່ໃຈເຮົາບໍ່ຍິນດີຢູ່ນີ້. ເພິ່ນປະກາດຟັງທຳ ມີແຕ່ຄາວຽກ. ຄັນບໍ່ຄາວຽກມາກໍຢູ່ຫັ້ນແຫຼະ, ໂທລະສັບມັນຈັກອີ່ຫຍັງເນາະ, ຮອດຊິບໍ່ມີເວລາຟັງທຳ. ແມ່ນບໍ່? ແມ່ນບໍ່ແມ່ອອກບານ? ບໍ່ແມ່ນຜູ້ໜຶ່ງບໍ່ນີ້ກໍໄດ້. ອ້າວ ເປັນໄປໄດ້ອີ່ຫຼີເດ້ເນາະ, ເປັນໄປແນວນັ້ນອີ່ຫຼີ. ອາດຕະມາມາສັງເກດເບິ່ງລູກສິດລູກຫາຕົວເອງດອກ, ເປັນຜູ້ມີສັດທາຈົບດີໄປຟັງທຳ ເຄຍແຕ່ໂທລະສັບ ແມ່ນແນວໃດອັນນີ້? ທັງໆທີ່ພະພຸດທະເຈົ້າເສຍສະຫຼະຫົວພຸ້ນນະ, ຈັກມາກີ້ຫົວຈັ່ງມາສະແດງທຳໃຫ້ຟັງໄດ້, ແຕ່ເຮົາບໍ່ໄດ້ເຫັນຄວາມສຳຄັນຂອງທຳມະຄຳສອນເລີຍ. ເບິ່ງດູຫັ້ນນະ, ຂີ້ຮ້າຍບໍ່ແບບນີ້? ຂີ້ຮ້າຍເນາະ. ຄັນເຮົາເປັນ ເຮົາຂີ້ຮ້າຍບໍ່? ຢ່າໃຫ້ເຮົາເປັນເດີ. ເສຍສະຫຼະເວລາເນາະ. ພະພຸດທະເຈົ້າເສຍສະຫຼະເວລາສີ່ອະສົງໄຂຍິ່ງດ້ວຍແສນກັບ ຈັ່ງມາສະແດງທຳໄວ້ໃຫ້ເຮົາ. ໃຫ້ເຮົາເສຍສະຫຼະເວລາຟັງທຳຊົ່ວໂມງສອງຊົ່ວໂມງນີ້ ບໍ່ແມ່ນເລື່ອງຍາກເດ້ ອາດຕະມາວ່າເນາະ. ບໍ່ໄດ້ເຈັບໄດ້ປວດອີ່ຫຍັງແຮງເໝືອນພະພຸດທະເຈົ້າ. ພະພຸດທະເຈົ້າຕ້ອງເຈາະຕາໃຫ້ເຂົາ, ກຣີດເລືອດອອກຈາກລຳຄໍໃຫ້ເຂົາ, ຄືເຂົາຄວັກເອົາຫົວໃຈ. ເພິ່ນກໍຍັງບໍ່ໄດ້ຄິດເສຍດາຍຈັກໜ້ອຍ ເພື່ອຈະໄດ້ທຳມະມາສອນເຮົາ. ແຕ່ພວກເຮົານີ້ນະ, ຄູບາອາຈານນຳທຳມະນັ້ນມາສອນ, ບໍ່ງຽງຫູລົງຟັງ, ໄປຄົ້ນຄວ້າເຮັດອີ່ຫຍັງລະທີ່ໄຮ້ປະໂຫຍດໄປຫັ້ນ, ບໍ່ເໝາະບໍ່ສົມບໍ່ຄວນເລີຍແມ່ນບໍ່? ແຕ່ວ່າຍາກສີ່ຊັ້ນມັນຍັງມີອີກເດ້ ບອກດ້ວຍ. ເພິ່ນບອກວ່າເໝືອນກັບບຸລຸດໂຍນບ່ວງສີ່ບ່ວງລົງໄປ. ລົມກໍພັດໄປພັດມາ ພັດໄປພັດມາ ຈົນບ່ວງສີ່ບ່ວງມາໂຄມກັນເປັນສີ່ຊັ້ນ. ເຕົ່າຕາບອດຂຶ້ນມາຫາຍໃຈເທື່ອໜຶ່ງຕໍ່ 100 ປີນີ້ນະ, ເອົາຫົວມາຊຸບເຂົ້າສີ່ບ່ວງນັ້ນພໍດີ. ເໝືອນກັບເຮົາໄດ້ເປັນມະນຸດ, ພະພຸດທະເຈົ້າອຸບັດຂຶ້ນມາໃນໂລກ, ພະອົງສະແດງທຳຮຸ່ງເຮືອງໄວ້ໃນໂລກ ແລະ ເຮົາບັນລຸໂສດາບັນ. ຍາກສ່ຳຫັ້ນແຫຼະ ການບັນລຸໂສດາບັນນີ້. ຄັນຜູ້ໃດບັນລຸກໍຄືເຂົາເຮັດມາດົນແລ້ວ ອັນອຸປະນິໄສຂອງເຂົາເຈົ້າຫັ້ນນະ. ບໍ່ຄືເຮົາທີ່ ໂອ້ຍ ສັດທາຢ່າງລົງໝັ້ນລະໂສດາບັນແລ້ວແຫຼະ. ໂອ້ຍ ຢ່າໄປຄຶດ. ຄັນກິເລດອັນຜູກພັນຫົວໃຈເຈົ້າ ມັນບໍ່ຄັນອອກຈາກຫົວໃຈເຈົ້ານີ້ນະ, ບໍ່ມີທາງ. ບໍ່ມີທາງເລີຍ ເຫັນບໍ່? ສະນັ້ນເດີ, ພວກເຮົາໄດ້ຄວາມເປັນມະນຸດຍາກແລ້ວ, ໃຫ້ຂົນຂວາຍຄຸນງາມຄວາມດີ, ອະທິຖານພ້ອມເດ້, ຂໍບຸນນີ້ຈົ່ງເປັນປັດໄຈແກ່ພະນິບພານ. ຫາກຍັງບໍ່ບັນລຸນິບພານ, ຂໍໃຫ້ຂ້ອຍເກີດໃນຕະກູນສຳມາທິດຖິ ໃນປະເທດທີ່ສົມຄວນ, ໄດ້ມີກັນລະຍານະມິດພ້ອມ, ໃຫ້ໄດ້ຊັກຊວນຂ້ອຍໃຫ້ໄດ້ໄປຟັງທຳ ແລະ ຂໍຂ້ອຍຈົ່ງຍິນດີໃນການຟັງທຳ, ໃນການປະຕິບັດທຳ. ໄອ້ຂໍ້ນີ້ສຳຄັນທີ່ສຸດເລີຍເດ. ບາງເທື່ອໝູ່ດຶງໄປຟັງທຳກໍໄປຢູ່ ແຕ່ບໍ່ຍິນດີເລີຍກໍມີ. ອັນນີ້ເສຍປະໂຫຍດຂະໜາດເລີຍເດີ. ຢ່າລືມເດີ ແມ່ອອກເດີ. ຂໍໃຫ້ຂ້າພະເຈົ້າຈົ່ງຍິນດີໃນການຟັງທຳ, ຍິນດີໃນການປະພຶດຕາມທຳ ແລະ ຂໍໃຫ້ແທງຕະຫຼອດທຳໂດຍງ່າຍ, ຢ່າມີອຸປະສັກຂັດຂວາງ. ໄອ້ໂຕນີ້ສຳຄັນຫຼາຍເດ້. ອັນອື່ນຍັງຕາມມາບັດນັ້ນນະ ໄອ້ມັ່ງຄັ່ງລ່ຳລວຍອີ່ຫຍັງ ໄວ້ທີຫຼັງ ເພາະວ່າໃຫ້ທານມັນລວຍແນ່ນອນ ຜົນຂອງມັນຫັ້ນນະ. ເຈົ້າບໍ່ອະທິຖານມັນກໍມັ່ງຄັ່ງລ່ຳລວຍ. ເຫັນບໍ່ ສະຕີບ ຈັອບ ມາກ ຊັກເກີເບີກ ແອລອນ ມັສ ພວກນັ້ນລວຍບໍ່? ແຕ່ຄືບໍ່ໄດ້ເຫັນພະພຸດທະສາສະໜາເລີຍເດ້ ບໍ່ໄດ້ເກີດໃນປະເທດທີ່ສົມຄວນ ບໍ່ມີກັນລະຍານະມິດ ບໍ່ໄດ້ຟັງທຳ ບໍ່ໄດ້ສົນໃຈກັບພຸດທະສາສະໜາເລີຍ. ຍ້ອນຫຍັງ? ເຂົາບໍ່ມີຄວາມປາດຖະໜາໄວ້ ບໍ່ໄດ້ຕັ້ງຈິດອະທິຖານວ່າ ຂໍບຸນນີ້ຈົ່ງເປັນປັດໄຈແກ່ສິ່ງນີ້. ເວລາທານມັນສົ່ງຜົນ ເຂົາກໍລວຍ ແຕ່ວ່າເຂົາບໍ່ໄດ້ພໍ້ສິ່ງທີ່ຄວນພໍ້ ກໍຄືພະລັດຕະນະໄຕນີ້. ສະນັ້ນພວກເຮົາເຮັດບຸນແຕ່ເລີແຕ່ຕ້ອງເນາະ ຢ່າປະໝາດໃນບຸນ ທາງກາຍກໍຕາມ ທາງວາຈາກໍຕາມ ທາງໃຈກໍຕາມ. ອາດຕະມາກໍເລີຍໄດ້ຍົກຄາຖາຂຶ້ນມາໃນສ່ວນເບື້ອງຕົ້ນວ່າ ມິດສາມະນັງປະນີທາຍະ ມິດສາວາຈັງອະພາສິຍະ ມິດສາກຳມານິກັດຕະວານະ ກາເຍນະ ອິທະປຸກຄະໂລ ອັບປັດສຸໂຕ ອະປຸນຍະກະໂຣ ອັບປັດສະມິງ ອິທະຊີວິເຕ ກາຍັດສະເພທາທຸບປັນໂຍ ນິລະຍັງໂສ ອຸປະປັດຊະຕິ. ກ່ອນທີ່ພະພຸດທະເຈົ້າຈະຕັດຄາຖານີ້ ພະອົງບອກວ່າ ພິກຂຸທັງຫຼາຍ ເຮົາໄດ້ເຫັນບຸກຄົນຜູ້ປະກອບກາຍທຸດຈະລິດ ຫຼື ຜູ້ເຖິງພ້ອມດ້ວຍກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ, ເປັນຜູ້ມັກຕິຕຽນພະອະລິຍະເຈົ້າ, ເປັນມິດສາທິດຖິ, ສະມາທານເຮັດກຳອັນປະກອບດ້ວຍມິດສາທິດຖິນັ້ນ, ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ພິກຂຸທັງຫຼາຍ, ທີ່ຂ້ອຍເວົ້າໃຫ້ຟັງນີ້ນະ, ຂ້ອຍບໍ່ໄດ້ເຊື່ອຕໍ່ສະມະນະພາມທັງຫຼາຍເຫຼົ່າອື່ນເດ້. ຂ້ອຍເຫັນດ້ວຍຕົນເອງ, ຮູ້ດ້ວຍຕົນເອງ, ປະຈັກແຈ້ງດ້ວຍຕົນເອງແລ້ວຈຶ່ງກ່າວແບບນີ້. ຜູ້ໃດເຮັດກຳຊົ່ວດ້ວຍກາຍ, ກຳຊົ່ວທາງກາຍມີຫຍັງແດ່? ຂ້າສັດ, ລັກຊັບ, ປະພຶດຜິດໃນກາມ. ແມ່ນບໍ່? ກຳຊົ່ວທາງວາຈາເດ? ເວົ້າຕົວະ, ເວົ້າສໍ່ສຽດ, ເວົ້າຄຳຫຍາບ, ເວົ້າເພ້ອເຈີ້ເຫຼວໄຫຼ. ອັນໃດເຮັດຍາກກ່ອນໝູ່? ອັນນີ້ເວັ້ນຂາດມັນຍາກກ່ອນໝູ່. ຕົວະ, ສໍ່ສຽດ, ຫຍາບຄາຍ, ເພ້ອເຈີ້, ອັນໃດຍາກກ່ອນໝູ່? ຕົວະນີ້ຍັງໄຄ, ໄອ້ເພ້ອເຈີ້ນີ້ ໂອ້ ຍາກເນາະ. ບາງເທື່ອກໍງົດເວັ້ນໄອ້ຕົວະນີ້, ໄອ້ເພ້ອເຈີ້ນີ້ ໂອ້ຍ ຍາກເຫຼືອເກີນ. ລອງມາຄຳຫຍາບ, ຫ່າມຶງເອີຍ, ວ່າແມ່ນມຶງຕາຍແລ້ວຍັງຢູ່ເນາະ. ພຸ້ນນະ ເພິ່ນທັກທາຍສ່ຽວ ເຄີຍບໍ່? ເຄີຍທັກທາຍສ່ຽວແບບນີ້ບໍ່ ພໍ່ດູ? ໂອ້ ມັນຍາກຢູ່ເດ້ນີ້ເດ້. ຂະໜາດຮັກແພງກັນກໍຍັງເປັນແບບນີ້ນະເນາະ. ແລະໄອ້ສໍ່ສຽດນີ້ກໍສຳຄັນເດ້. ສໍ່ສຽດນີ້ນະ ຍາກຢູ່ເດ້. ຢາກໃຫ້ຄົນນັ້ນມາຮັກເຮົາ, ຢາກໃຫ້ເຂົາບາດໝາງກັນ. ເຖິງເປັນຄວາມຈິງ, ແຕ່ມີຄວາມປະສົງໃຫ້ບາດໝາງ, ກໍເປັນໂທດຄືເກົ່າ, ພາໄປນະລົກຄືເກົ່າຢູ່ເດ້ເນາະ. ກະຊັ້ນ ທາງວາຈານີ້ນະ ກໍສຳຄັນຢູ່. ຕົວະນີ້ຍັງພໍງົດເວັ້ນໄດ້ບາງຄັ້ງບາງຄາວເນາະ. ຄວາມຊົ່ວທາງໃຈເດ້? ເພັ່ງເລັງຢາກໄດ້ແຕ່ຂອງໝູ່ມາເປັນຂອງຕົວເອງ, ພະຍາບາດມາດຮ້າຍໝູ່, ເຫັນຜິດບໍ່ຖືກຕ້ອງຕາມທຳນອງຂອງທຳ, ໃຫ້ທານບູຊາບວງສວງບໍ່ມີຜົນດອກ, ຜົນຂອງກຳດີກຳຊົ່ວບໍ່ມີໂລກນີ້ ບໍ່ມີໂລກໜ້າ ບໍ່ມີເປັນຕົ້ນ. ອັນນີ້ເອີ້ນວ່າສະມາທານກຳທາງທະວານສາມ ໄປອະບາຍແນ່ນອນ, ພຸດທະເຈົ້າບອກ. ມັກວ່າຮ້າຍພະອະລິຍະເຈົ້າ, ອະລິຍານັງ ປະລິພາດ ຫຼືວ່າດ່າວ່າ ອຸປະວາທະກາ ເພິ່ນວ່າ ແປວ່າເຂົ້າໄປວ່າຮ້າຍເພິ່ນ. ພະອະລິຍະເຈົ້ານີ້ນະ ແມ່ນໃຜພະອະລິຍະເຈົ້າແມ່ໝອນ? ພະໂສດາບັນ, ສະກະທາຄາມີ, ອະນາຄາມີ, ອະລະຫັນ. ເຮົາໄປຕາມກຳຈັດຄຸນເພິ່ນ. ໂອ້ຍ ພະອານົນນີ້ໃຊ້ບໍ່ໄດ້ດອກ. ສົມມຸດຊະ ເຮົາໄປເວົ້າໄປເດ ພະສາລີບຸດໃຊ້ບໍ່ໄດ້ດອກ. ເຄີຍເຫັນບໍ່? ໃນພະສູດທີ່ພະໂກກາລິກະໄປວ່າຮ້າຍພະສາລີບຸດ. ພະສາລີບຸດນີ້ລຳອຽງ, ລາມົກ. ທັງໆທີ່ເພິ່ນມີຄຸນ, ມີບໍ່ແບບນີ້? ພະອະລະຫັນລຳອຽງນີ້ ບໍ່ມີດອກ. ມີບໍ່ພະອະລະຫັນຕົວະ? ບໍ່ມີຫວາ? ພະອະລະຫັນສໍ່ສຽດເດ? ພະອະລະຫັນເວົ້າຄຳຫຍາບເດ? ພະອະລະຫັນເວົ້າເພ້ອເຈີ້ເດ? ເອົາຄຳເວົ້າຂອງເພິ່ນນີ້ຍັງຊິມີບໍ່? ອັນພວກທີ່ບໍ່ດີ, ມິດສາວາຈານີ້ບໍ່ມີ. ສຳມາວາຈາສົມບູນ. ຄຳເວົ້າຂອງເພິ່ນຈຶ່ງໜ້າຟັງໂດຍສ່ວນດຽວ. ຖ້າພວກເຮົາໄປປະຕິເສດວ່າຄຳເວົ້າບໍ່ໜ້າຟັງ ໃຊ້ບໍ່ໄດ້ດອກ, ເຮົາກຳຈັດຄຸນເພິ່ນແລ້ວ, ໃຫ້ບອກຕົວເອງເລີຍ. ນີ້ເອີ້ນວ່າອະລິຢູປະວາທະ, ຍ່ອມເຂົ້າເຖິງນະລົກ. ພຸດທະເຈົ້າຕັດໄວ້ແບບນີ້ເດ້, ພິກຂຸທັງຫຼາຍ, ຫາກເຂົາຍັງບໍ່ ສະຫຼະທິດຖິນັ້ນ, ບໍ່ວາງຄວາມເຫັນນັ້ນ, ກໍທ່ຽງແທ້ວ່າເຂົາຈະເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ເໝືອນຢ່າງວ່າພິກຂຸຜູ້ເຖິງພ້ອມດ້ວຍສີນ, ດ້ວຍສະມາທິ, ດ້ວຍປັນຍາ, ກໍທ່ຽງແທ້ວ່າເຂົາຈະບັນລຸອະລະຫັນຕະມັກ, ອະລະຫັນຕະຜົນແນ່ນອນ. ฉัນນັ້ນຄືກັນ. ຄັນສີນສົມບູນ, ສະມາທິສົມບູນ, ປັນຍາສົມບູນ, ບັນລຸອະລະຫັນແນ່ນອນ, ເພິ່ນວ່າ. ຄືກັນເລີຍ, ຄົນທີ່ເຂົ້າໄປວ່າຮ້າຍພະອະລິຍະເຈົ້າກໍຕ້ອງຕົກນະລົກແນ່ນອນຄືກັນ. ຄັນເຮົາເຄີຍເວົ້າ, ເຮົາຕ້ອງໄດ້ແກ້ໄຂເດ້ ບັດນີ້ເດ້. ເຄີຍຄິດຕ້ອງໄປແກ້ໄຂຄວາມຄິດຂອງເຮົາເດ້. ຕາມກຳຈັດຄຸນຂອງເພິ່ນນີ້ນະ ເນາະ ແລະ ເປັນມິດສາທິດຖິ ຄືເຫັນຜິດເລີຍ, ໃຫ້ທານບູຊາບວງສວງບໍ່ມີຜົນນັ້ນແຫຼະ, ຜົນຂອງກຳດີກຳຊົ່ວບໍ່ມີ, ເຮັດກຳທີ່ປະກອບດ້ວຍມິດສາທິດຖິນັ້ນພ້ອມ, ເຂົ້າເຖິງນະລົກແນ່ນອນ ຫຼັງຈາກແຕກກາຍສະຫຼາຍໄປ. ພະອົງກໍເລີຍສະຫຼຸບເປັນຄາຖາວ່າ ມິດສາມະນັງປະນິທາຍະ ບຸກຄົນຕັ້ງຈິດ ມິດສາມະນັງ ແປວ່າຕັ້ງໃຈໄວ້ຜິດ, ປະນິທາຍະ ແປວ່າຕັ້ງ, ບຸກຄົນເຂົ້າໄປຕັ້ງໃຈໄວ້ຜິດ, ຕັ້ງຈິດໄວ້ຜິດ, ກໍຄືຕັ້ງຈິດເພັ່ງເລັງຢາກໄດ້ຂອງໝູ່ມາເປັນຂອງຕົນນັ້ນແຫຼະ, ພະຍາບາດມາກຮ້າຍໝູ່ນັ້ນແຫຼະ, ເຫັນຜິດນັ້ນແຫຼະ. ມິດສາວາຈັງອະພາສິຍະ ກ່າວແລ້ວເຊິ່ງວາຈາຜິດ, ກ່າວຕົວະ, ກ່າວສໍ່ສຽດ, ກ່າວຄຳຫຍາບ, ກ່າວເພີ້ເຈີ້. ມິດສາກຳມານິກັດຕະວານະ ກາເຍນະ ອິທະປຸກຄະໂລ ບຸກຄົນໃນໂລກນີ້ແຫຼະ ເຮັດກຳຜິດດ້ວຍກາຍ. ແມ່ນຫຍັງເຮັດກຳຜິດດ້ວຍກາຍ? ຂ້າສັດ, ລັກຊັບ, ປະພຶດຜິດໃນກາມເປັນຕົ້ນ. ອັບປັດສຸໂຕ ອະປຸນຍະກະໂຣ ອັບປັດສະມິງ ອິທະຊີວິເຕ ເຂົາຜູ້ນັ້ນຊື່ວ່າບຸກຄົນຜູ້ໂງ່ເຂົາ, ບໍ່ມີສຸດຕະ. ອັບປັດສຸໂຕ ແປວ່າຜູ້ບໍ່ມີຄວາມຮູ້, ບໍ່ມີຄວາມຮູ້ກໍບໍ່ມີປັນຍານັ້ນເອງນະ. ອະປຸນຍະກະໂຣ ຄັນເຂົາບໍ່ມີຄວາມຮູ້ແລ້ວເຂົາຈະເຮັດຫຍັງ? ອະປຸນຍະກໍບໍ່ແມ່ນບຸນ, ແມ່ນຫຍັງບໍ່ແມ່ນບຸນ? ບາບ. ເຂົາຍ່ອມປະກອບບາບໄວ້ເປັນອັນມາກ. ອັບປັດສະມິງ ອິທະຊີວິເຕ ໃນຊີວິດອັນມີຢູ່ໜ້ອຍດຽວຂອງເຂົານີ້. ພວກໂດຊິຢູ່ອີກຈັກປີ? ຮະ? ຈັກໜ້ອຍເບົາຫວານມາເດ້, ຄວາມດັນມາເດ້, ໂລກເກົາມາເດ້, ມະເຮັງມາ, ໂອ້ຍ ບໍ່ດົນດອກພວກໂດ. ນ້ອຍບໍ່ຊີວິດພວກເຮົານີ້? ນ້ອຍ. ພວກໂດກໍແຮ່ງນ້ອຍກວ່າພວກໂດອີກ, ເຫຼືອໜ້ອຍນະ. ມັນເຫຼືອໜ້ອຍເຂົ້າ, ເຫຼືອໜ້ອຍເຂົ້າແລ້ວພວກເຮົານີ້ແມ່ນບໍ່? ເພິ່ນເລີຍບອກວ່າ ນ້ອຍແລ້ວຍັງບໍ່ພໍເນາະ ເຈົ້ານີ້ເນາະ, ເຈົ້າຍັງເຮັດສິ່ງທີ່ບໍ່ແມ່ນບຸນຢູ່ເນາະ, ແລະເຈົ້າຍັງບໍ່ງ່ຽງຫູລົງສະດັບຮັບຟັງທຳເລີຍເນາະ. ກາຍັດສະເພທາທຸບປັນໂຍ, ທຸບປັນໂຍແປວ່າບໍ່ມີປັນຍາ. ເມື່ອກາຍແຕກທຳລາຍແລ້ວ, ນິລະຍັງໂສອຸປະປັດຊະຕິ, ບຸກຄົນນັ້ນຍ່ອມເຂົ້າເຖິງນະລົກ. ອາຍຸເຈົ້າກໍນ້ອຍແລ້ວບໍ່ພໍ, ເຈົ້າຍັງເຮັດແຕ່ຄວາມຊົ່ວ, ຍັງມີແຕ່ຂ້າສັດ ລັກຊັບ ປະພຶດຜິດໃນກາມ, ຍັງມີແຕ່ເວົ້າຕົວະ ເວົ້າສໍ່ສຽດ ເວົ້າຄຳຫຍາບ ເວົ້າເພີ້ເຈີ້ເລ່ໄຫຼ. ຈິດໃຈຂອງເຈົ້ານີ້ມີແຕ່ຄວາມຢາກໄດ້ຂອງໝູ່, ເພັ່ງເລັງຢາກໄດ້ຂອງໝູ່ມາເປັນຂອງຕົນ, ພະຍາບາດມາກຮ້າຍໝູ່, ຄິດບຽດບຽນໝູ່ຢູ່ ແລະເຫັນຜິດອີກຕ່າງຫາກ. ຕາຍແລ້ວແລ້ວ, ບາບບໍ່ມີ, ບຸນບໍ່ມີ, ໂລກນີ້ໂລກອື່ນບໍ່ມີ. ຕາຍແລ້ວກໍໄປນະລົກນັ້ນແຫຼະ ພະພຸດທະເຈົ້າ. ເຮົາຢ່າໃຫ້ເປັນແບບນັ້ນເດີ ເຮົາເດີ. ເກີດມາອະໄວຍະວະສົມບູນ, ເງິນຄຳກຳແກ້ວກໍພໍລ້ຽງຊີບໄດ້ດີ. ພະພຸດທະສາສະໜາມີໃນໂລກ, ຄຳສອນມີໃນໂລກ, ແຕ່ເຮົາເສີຍ. ຄະຕິຂອງເຮົາກໍຄືນະລົກນັ້ນແຫຼະ. ຕົງກັນຂ້າມນີ້ແຫຼະ, ພະພຸດທະເຈົ້າກໍບອກວ່າ ພິກຂຸທັງຫຼາຍ, ເຮົາໄດ້ເຫັນບຸກຄົນບາງຄົນໃນໂລກນີ້ ຜູ້ເຖິງພ້ອມດ້ວຍກາຍສຸດຈະລິດ, ວາຈີສຸດຈະລິດ, ມະໂນສຸດຈະລິດ, ບໍ່ວ່າຮ້າຍພະອະລິຍະເຈົ້າ, ເປັນຜູ້ມີສຳມາທິດຖິ ແລະເຮັດກຳອັນປະກອບດ້ວຍສຳມາທິດຖິນັ້ນ, ຫຼັງຈາກແຕກກາຍທຳລາຍແລ້ວ, ເຂົາຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ເຮົາບໍ່ໄດ້ເຫັນ, ຂໍອະໄພ, ເຮົາບໍ່ໄດ້ເຊື່ອຕໍ່ສະມະນະພາມເຫຼົ່າອື່ນແລ້ວມາເວົ້າໄດ້, ແຕ່ເຮົາເຫັນເອງ, ຮູ້ເອງ, ປະຈັກແຈ້ງເອງແລ້ວ ຈຶ່ງມາເວົ້າໃຫ້ພວກເຈົ້າຟັງ. ຕົງກັນຂ້າມກັນເນາະ. ເຮົາໃຫ້ທານນີ້ເປັນກາຍະກຳທີ່ດີບໍ່? ນ້ອມໃຈຟັງທຳນີ້ດີບໍ່? ດີ. ສະມາທານປະພຶດໃນສິນດີບໍ່? ນີ້ແຫຼະກາຍ ວາຈາ ໃຈທີ່ດີ. ຈິດເຮົານີ້ໄປກະທົບກະທັ່ງພະອະລິຍະເຈົ້າບໍ່? ບໍ່ມີ. ມີແຕ່ຄວາມເຄົາລົບຕໍ່ເພິ່ນແມ່ນບໍ່? ຄຳວ່າສັດທາໃນພະສົງນີ້ນະ ກໍຄືບໍ່ໄດ້ລົບຫຼູ່ຄຸນຂອງພະອະລິຍະສົງນັ້ນແຫຼະ ຍາດໂຍມເນາະ. ແລະ ເຮົາເຊື່ອບໍ່ວ່າບາບມີບຸນມີຕອນນີ້? ເຊື່ອບໍ່ວ່າການໃຫ້ທານມີຜົນ, ການບູຊາບວງສວງມີຜົນ? ຄັນເຊື່ອຈັ່ງນີ້ຢູ່ ເຈົ້າກໍເປັນສຳມາທິດຖິ. ແຕ່ວ່າຢາກໄດ້ຂອງຜູ້ອື່ນມາເປັນຂອງຕົນບໍ່? ອັນນີ້ຕ້ອງຄິດກ່ອນ. ເຫັນແຫວນເພັດເຂົາງາມໆ ບາດ ວ່າເຮັດຈັ່ງໃດນໍ ແຫວນເພັດນັ້ນຊິມາສວມໃສ່ມືເຮົາຢູ່ເດ້ ບາງເທື່ອກໍໄດ້ ແມ່ນບໍ່? ແຕ່ຕອນຄິດໄດ້ນີ້ເປັນບໍ່? ບໍ່ເປັນ. ຕອນຄິດໄດ້ເດ້ ບໍ່ພະຍາບາດມາດຮ້າຍໃຜ ແມ່ນບໍ່? ນີ້ເອີ້ນວ່າກາຍະກຳ ວະຈີກຳ ມະໂນກຳທີ່ດີ ແລະກະບໍ່ມີຄວາມເຫັນຜິດນຳ ມະໂນກຳດີນັ້ນເນາະ. ເມື່ອກາຍະກຳດີ ວະຈີກຳດີ ມະໂນກຳດີ ພະອົງກໍເລີຍບອກວ່າ ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ແລະກໍສະຫຼຸບເປັນຄາຖາວ່າ ສຳມາມະນັງປະນິທາຍະ ບຸກຄົນໃດກໍຕາມຕັ້ງໃຈໄວ້ຊອບ. ສຳມານີ້ແປວ່າຊອບ. ສຳມາວາຈັງອະພາສິຍະ ກ່າວແລ້ວເຊິ່ງວາຈາທີ່ຊອບ. ສຳມາກຳມານິ ກັດຕະວານະ ກາເຍນະ ອິທະປຸກຄະໂລ ເຮັດການງານທາງກາຍທີ່ຊອບ. ພະຫຸດສຸໂຕ ເຂົາເປັນຜູ້ມີການສະດັບຮັບຟັງທຳຫຼາຍ. ພະຫຸດສຸໂຕ ແປວ່າເປັນຜູ້ສະດັບຮັບຟັງຫຼາຍ ມີຄວາມຮູ້ຫຼາຍ. ປຸນຍະກະໂຣ ເຂົາເຮັດບຸນເອົາໄວ້ຫຼາຍພ້ອມ. ອັບປັດສະມິງ ອິທະ ຊີວິເຕ ໃນຊີວິດນ້ອຍໆຂອງເຂົານີ້ແຫຼະ ຢ່າງຫຼາຍກໍຢູ່ໄປອີກ 10 ປີ 20 ປີ. ຄັນເດັກນ້ອຍກໍອາດຈະຢູ່ອີກ 50-60 ປີໄປໜ້າ, ແຕ່ກໍຍັງຖືວ່ານ້ອຍເມື່ອທຽບກັບອາຍຸຂອງເທວະດາໃນສະຫວັນ ແມ່ນບໍ່? ເທວະດາຊັ້ນຈາຕູມເນີ້ຍ 9 ລ້ານປີລະ ຊັ້ນແລກເນີ້ຍ 9 ລ້ານປີເດ້. ເທວະດາຊັ້ນດາວະດຶງ 36 ລ້ານປີ. ເຮົາຢູ່ອີກບໍ່ຮອດ 30 ປີດອກ ອາດຕະມາເບິ່ງແລ້ວ. ແຕ່ວ່າຄັນເຮັດກຸສົນນະ ມັນເຂົ້າເຖິງສະຫວັນແຫຼະ ອາຍຸຫຼາຍລ້ານປີ. ຊັ້ນຍາມາ 144 ລ້ານປີ, ຊັ້ນດຸສິດ 576 ລ້ານປີ, ຊັ້ນນິມມານະລະດີ 2304 ລ້ານປີ, ຊັ້ນປະລະນິມ 9216 ລ້ານປີ. ບໍ່ດີບໍ? ແຄ່ເຮັດດີຊ່ວງເວລາທີ່ນ້ອຍໆຂອງເຮົານີ້ ແລ້ວຫຼັງຈາກແຕກກາຍທຳລາຍແລ້ວ ມັນເຂົ້າເຖິງສຸຄະຕິໂລກສະຫວັນ, ອາຍຸຍືນຍາວ, ຄວາມສຸກຫຼາຍກ່ອນ, ມີໂອກາດຟັງທຳ ແລະ ບັນລຸທຳໄດ້ດີກ່ອນມະນຸດອີກ. ບໍ່ດີບໍ? ອາດຕະມາວ່າດີເດ້. ບໍ່ເປັນໂລກເກົາ ເທວະດາ, ເບົາຫວານບໍ່ມີ, ໄຂມັນຄວາມດັນບໍ່ມີ, ມະລົງມະເຮັງອີ່ຫຍັງບໍ່ມີ, ກະພົງກະເພາະບໍ່ມີຢູ່ໃນສະຫວັນນັ້ນນະ. ມີແຕ່ຄວາມສຸກແບບນີ້ ແລະ ໂອກາດຟັງທຳ ແລະ ບັນລຸໄດ້ຫຼາຍກວ່າມະນຸດອີກ. ຕອນພະອົງສະແດງປາລາພະວະສູດ, ເທວະດາຫຼາຍພັນໂກດບັນລຸທຳ. ເບິ່ງແມ, ສະແດງມົງຄົນລະສູດ ນັບປະມານບໍ່ໄດ້. ສະແດງທຳມະຈັກກັບປະວັດຕະນະສູດ 18 ໂກດບັນລຸ. ແລ້ວພວກເຮົາໄປຢູ່ໃສ? ເບິ່ງຄວາມອຸປະນິໄສໃນການບັນລຸເຂົາມີຫຼາຍກວ່າເຮົາເນາະ. ແມ່ນຢູ່ດອກ ພະພຸດທະເຈົ້າບອກວ່າສຸຄະຕິຂອງມະນຸດນີ້ ຂໍອະໄພ ສຸຄະຕິຂອງເທວະດາຄືມະນຸດນີ້ ກໍເພາະວ່າເອົາມະນຸດໄປປຽບທຽບກັບອະບາຍແລ້ວ ມະນຸດເປັນສຸຄະຕິ ແລະ ເປັນບ່ອນສ້າງກະທຳ ສ້າງເຫດຄືບຸນ ແລ້ວໄປສະເຫວີຍຜົນຢູ່ສະຫວັນ. ສະນັ້ນ ເປັນມະນຸດຖືວ່າດີແລ້ວ ໄດ້ມາສ້າງເຫດ. ຄັນໄປເກີດເປັນເທວະດາໃນພົບຊາດຕໍ່ໄປ ຄັນບໍ່ຫຼົງເດ້ ຄັນຫຼົງຢູ່ກໍແລ້ວຄືກັນເດ້. ມ່ວນຫຼາຍແລ້ວບໍ່ຢາກໄປຮອດຟັງທຳນີ້ກໍຫຍຸ້ງເດ້ເນາະ. ໄປເບິ່ງແມ່ນີ້ ອັນເສດຖີທັງຫຼາຍເຂົາເຈົ້າ ຄັນຊວນໄປງານດອງກັບຊວນໄປງານເຮັດບຸນນີ້ ເຂົາຊິໄປໃສ ບໍ່ແມ່ນອອກວ່າ ແມ່ນແທ້ບໍ່? ບໍ່ແມ່ນອອກເວົ້າເດ້ ບໍ່ແມ່ນອາດຕະມາເວົ້າເດ້. ໄປດອງພຸ້ນແຫຼະແມ່ນບໍ່? ຄ່າດອງແລ້ວເດີໂດ້ເດີ ບໍ່ໄດ້ໄປເດີ ເພິ່ນວ່າ. ກໍແນວນັ້ນແຫຼະ ມັນມ່ວນແລ້ວມັນຫຼົງກັບມ່ວນຢູ່ພຸ້ນ. ໄອ້ເທວະດາຫຼົງມ່ວນກໍມີເດ້ ແຕ່ວ່າເທວະດາທີ່ມີສຳມາທິດຖິຢູ່ນີ້ ເຂົາກໍໄປຟັງທຳຕະຫຼອດຄືກັນ. ທ້າວສັກກະເທວະລາດໄປສະແດງທຳຕະຫຼອດເດ້ ທຸກວັນພະເລີຍເດ້ເນາະ. ວ່າຊັ້ນເດີ ພວກເຮົາກະໃຫ້ເຫັນປະໂຫຍດທາງໜ້ານີ້ຫຼາຍກວ່າປະໂຫຍດປັດຈຸບັນນີ້ຈັກໜ້ອຍເດ້. ບໍ່ແມ່ນ ໂອ້ຍ ຈະເອົາແຕ່ປະໂຫຍດປັດຈຸບັນ ລະກຳຈັດປະໂຫຍດພາຍໜ້າຄືບຸນນີ້ບໍ່ໄດ້ເດ້ ມັນຈະໄປອະບາຍກັນເນາະ. ແຕ່ອັນນີ້ກໍຕ້ອງຂຶ້ນຢູ່ກັບການສະດັບຮັບຟັງຄືກັນ. ພະພຸດທະເຈົ້າເລີຍບອກວ່າ ພະຫຸດສຸໂຕ ເຂົາເປັນຜູ້ມີການສະດັບຮັບຟັງມາແລ້ວ ເປັນຜູ້ມີການສະດັບຮັບຟັງຫຼາຍ. ປຸນຍະກະໂຣ ເຂົາຈຶ່ງເປັນຜູ້ເຮັດບຸນໄດ້. ອັບປັດສະມິງ ອິທະ ຊີວິເຕ ໃນຊີວິດທີ່ເຫຼືອນ້ອຍໆຂອງເຂົານີ້. ກາຍັດສະເພທາສັບປັນໂຍ ເຂົາຊື່ວ່າເປັນຜູ້ມີປັນຍາເດ້ ເຂົາເຮັດແບບນີ້ນີ້ນະ. ຫຼັງຈາກແຕກກາຍທຳລາຍແລ້ວ ສັກຂັງໂສອຸປະປັດຊະຕິ ເຂົາຍ່ອມເຂົ້າເຖິງສຸຄະຕິໂລກສະຫວັນເປັນຢ່າງຕ່ຳນະ. ຖ້າຫາກອຸປະນິໄສດີກວ່າຫັ້ນ ພິຈາລະນາທຳ ໃສ່ໃຈທຳ ໄດ້ປະພຶດທຳ ສົມຄວນແກ່ທຳ ກໍບັນລຸມັກຜົນນິບພານໄດ້ ແມ່ນບໍ່? ແຕ່ຢ່າງໜ້ອຍໆ ເຮົາບໍ່ເຂົ້າເຖິງອະບາຍກໍແລ້ວກັນ ໂອກາດໃນການຈະເລີນກຸສົນຕໍ່ເຮົາກໍມີ. ເຄີຍໄດ້ຍິນບໍ່ ພະພຸດທະເຈົ້າຕັດໄວ້ວ່າ ພິກຂຸທັງຫຼາຍ ສັດນະລົກຕົນນັ້ນມານັ່ງສະມາທິຢູ່ຕໍ່ໜ້າເຮົານີ້ແຫຼະ ເຄີຍມີບໍ່? ມາຖາມບັນຫາທຳມະກັບເຮົາ ເຄີຍມີບໍ່? ເວົ້າແຕ່ ພິກຂຸທັງຫຼາຍ ເລື່ອງເຄີຍມີມາແລ້ວ ເທວະດາເຂົ້າໄປຫາຕະຖາຄົດ ຖາມບັນຫາຂໍ້ນີ້ຂໍ້ນັ້ນ ມີແຕ່ແນວນີ້ພວກໂດຍ. ເຮົາກໍເລີຍຕ້ອງສ້າງອຸປະນິໄສໃນການທີ່ເຮັດໃຫ້ຕົວເອງເຂົ້າເຖິງສຸຄະຕິໄວ້ກ່ອນ ຢ່າງຕ່ຳສຸດນີ້ນະ ແລ້ວກໍນ້ອມໃຈໄປໃນການຟັງທຳເລື້ອຍໆ. ຜູ້ທີ່ນ້ອມໃຈໃນການຟັງທຳນີ້ນະ ບໍ່ເປັນໝັນດອກ. ພະພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ພະອົງບອກວ່າ ພິກຂຸທັງຫຼາຍ ບຸກຄົນໃດກໍຕາມ ຟັງທຳຢູ່ເນືອງໆ ເວລາເຂົາແປສຳນວນ ເຂົາມັກບອກວ່າ ທຳມະຄື ສຸດຕະ ເຄຍະ ເວຍາກະລະນະ ຄາຖາ ອຸທານ ອິຕິວຸດຕະກະ ຊາຕະກະ ອັບພູຕະ ເວທັນລະທຳ ເຂົ້າສູ່ໂສຕະເຂົາເນືອງໆ. ຄັນແປໂດຍຄວາມໝາຍກໍຄື ເຂົາຟັງທຳຄືສຸດຕະເປັນຕົ້ນເນືອງໆ ແລ້ວເຮັດໃຫ້ຄ່ອງປາກ ທ່ອງໃຫ້ຈື່ ຂຶ້ນໃຈ ນຶກຕອນໃດກໍໄດ້ ແທງຕະຫຼອດດ້ວຍດີດ້ວຍທິດຖິ ເຂົ້າໃຈເນື້ອຄວາມຂອງມັນພ້ອມນະ. ເຖິງເຂົາຈະຫຼົງກະທຳກາລະແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງເທບນິກາຍຊັ້ນໃດຊັ້ນໜຶ່ງ. ໄອ້ຄຳວ່າຫຼົງກະທຳກາລະ ແລະ ເຂົ້າເຖິງສະຫວັນ ບໍ່ແມ່ນເລີຕາຍເດ້. ຢ່າເຂົ້າໃຈວ່າຂ້ອຍຟັງທຳແລ້ວຂ້ອຍເລີຕາຍ ແລ້ວຂ້ອຍກໍໄປສະຫວັນໄດ້ ບໍ່ມີທາງເດ້. ໄອ້ຄຳວ່າຫຼົງໃນພະສູດນີ້ໝາຍເຖິງວ່າຕາຍແບບປຸຖຸຊົນເອີ້ນວ່າຫຼົງ. ເຈົ້າບໍ່ຄັນຮູ້ແຈ້ງອະລິຍະສັດສີ່ນີ້ນະ, ບໍ່ຄັນຮູ້ແຈ້ງອະລິຍະສັດສີ່ ຄືບໍ່ບັນລຸໂສດາບັນເທື່ອ, ເຈົ້າຊື່ວ່າຕາຍແບບຄົນຫຼົງ. ບໍ່ແມ່ນເລີຕາຍເດ້, ຢ່າໄປແປວ່າເລີຕາຍເດ້ໂຕນີ້ເດ້. ຕ້ອງແປວ່າ ເຂົາຫຼົງກະທຳກາລະແບບປຸຖຸຊົນ. ຫຼັງຈາກຕາຍແລ້ວ ບຸນນະເຈົ້າເຮັດຢູ່ ມັນກະສົ່ງຜົນໃຫ້ເຈົ້າເຂົ້າເຖິງເທບນິກາຍໃດນິກາຍໜຶ່ງ ຄືເຂົ້າເຖິງສະຫວັນນັ້ນແຫຼະ. ເມື່ອມີພິກຂຸຜູ້ຊຳນານທາງຈິດ ເປັນຜູ້ມີລິດ ສະແດງທຳໃຫ້ຕົງຕໍ່ອັດທະຍາໄສເຂົາ, ເຖິງເຂົາລະລຶກໄດ້ຊ້າ ແຕ່ເຂົາຈະບັນລຸທຳໄດ້ໄວ, ຈະເປັນຜູ້ບັນລຸທຳໄວພ້ອມ. ນີ້ເປັນອານິສົງຂອງການຟັງທຳ. ແລະ ບໍ່ແມ່ນແຕ່ພະໄປສະແດງ, ເທວະດານຳກັນສະແດງທຳໃຫ້ກັນຟັງ ກໍບັນລຸທຳໄດ້ໄວ. ບາງເທື່ອບໍ່ໄດ້ຟັງທຳຈາກເທວະດາ, ສົນທະນາກັນ, ມີການສົນທະນາທຳກັນ ກໍບັນລຸທຳໄດ້ໄວ. ແມ້ແຕ່ວ່າເທວະດາທີ່ເຄີຍເປັນມະນຸດນຳກັນ ແລະ ເຄີຍຟັງທຳມານຳກັນ, ເຄີຍປະຕິບັດທຳມານຳກັນ, ມາເຕືອນກັນວ່າ ທ່ານຜູ້ນິລະທຸກ, ທ່ານຈື່ໄດ້ບໍ່? ເຮົາເຄີຍປະພຶດແບບນີ້ ປະພຶດແບບນັ້ນມາ. ເຖິງເຂົາລະລຶກໄດ້ຊ້າ ກະບັນລຸທຳໄດ້ໄວ. ເວົ້າງ່າຍໆ ຄືເຈົ້າສ້າງເຫດຂອງການບັນລຸທຳໄວນະ, ການຟັງທຳນີ້ນະ ເນາະ, ສ້າງເຫດຂອງການບັນລຸໄດ້ໄວ. ສະນັ້ນ ພວກເຮົາຕ້ອງເສບໄດ້ໂຕນີ້ໄດ໋, ຕ້ອງເສບທຳມະ. ຜູ້ໃດຊິວ່າຈັ່ງໃດກໍຕາມ ໃຫ້ເຮົາໝັ່ນຟັງທຳ, ໝັ່ນງ່ຽງຫູລົງຟັງທຳ. ຄັນບໍ່ມີຄູບາອາຈານໄປເທດ ກໍໂທລະສັບມັນສະບາຍຊິຕາຍຊຸມື້ນີ້ເນາະ. ມີແມ່ອອກໜຶ່ງເພິ່ນເປີດໄລຟ໌ສົດອາຈານແຊມຟັງ, ເປີດແລ້ວເອົາເຂົ້າຫ້ອງນ້ຳນຳ ຜົວກໍເລີຍຮ້າຍ, ເຈົ້າກໍໂພດ ເຈົ້າກໍໄດ້ ໃຫ້ເພິ່ນເທດໃຫ້ຟັງຈົນຢູ່ຫ້ອງນ້ຳພຸ້ນເນາະ ເພິ່ນວ່າ. ເພິ່ນຢ້ານມັນຂາດຕອນຫັ້ນນະ, ໃຫ້ຂາດຕອນບໍ່ຄ່ອຍເຂົ້າໃຈເດ້ເນາະ ແມ່ນບໍ່? ຟັງຕອນນີ້ໄປຕອນໃໝ່ຫັ້ນນະ, ເພິ່ນກໍໄປເປີດແລ້ວກໍອາບນ້ຳໄປພ້ອມ, ບໍ່ແມ່ນຖ່າຍໄປພ້ອມກໍບໍ່ຈັກນະ. ແຕ່ຖາມວ່າເປັນບຸນບໍ່ລະ? ມັນກໍເປັນບຸນຫັ້ນແຫຼະ, ຟັງທຳຢູ່ຫັ້ນນະ, ມັນເຂົ້າໃຈ ມັນກໍເປັນບຸນເນາະ. ສະນັ້ນພວກເຮົາສາມາດເຮັດໄດ້ຢູ່ທຸກບ່ອນທຸກທີ່ ຍາດໂຍມເອີຍ ໂຕນີ້. ແຕ່ມື້ນີ້ນີ້ເນາະ ເຮົາໄດ້ພໍ່ອອກໂດ ພໍ່ໂດ ແມ່ຕິກນີ້ແຫຼະ ເປັນຜູ້ຂົນຂວາຍ. ຄັນພວກເພິ່ນຊິເຮັດແຕ່ພວກເພິ່ນສາມຄົນ ອາດຕະມາວ່າກໍບໍ່ໄດ້ຍາກດອກສຳລັບເພິ່ນນະ ເນາະ. ລົດກໍມີ ລາງກໍມີ ຄູບາອາຈານບໍ່ມາຫາກໍໄປຫາໄດ້ນະ ແມ່ນບໍ່? ແຕ່ວ່າເປັນຫຍັງຈຶ່ງຕ້ອງນິມົນມາສະຖານທີ່ນີ້? ຢາກໃຫ້ພໍ່ແມ່ພີ່ນ້ອງຜູ້ຢູ່ໃກ້ໆນີ້ກໍຕາມ ຢູ່ໄກກໍຕາມ ແມ້ແຕ່ເທວະດາກໍຕາມທີ່ສິງສະຖິດຢູ່ນີ້ ໃຫ້ມີໂອກາດໄດ້ເຮັດບຸນ ໄດ້ນ້ອມອະນຸໂມທະນາທານ ໄດ້ສະມາທານສິນ ໄດ້ຟັງທຳເໝືອນກັນກັບຕົນ ກໍເລີຍເຮັດແບບນີ້ຂຶ້ນມາ. ຄັນຊັ້ນເນາະ ກໍຄົງຈະພໍສົມຄວນມື້ນີ້ເນາະ. ອະນຸໂມທະນາບຸນນຳພໍ່ໂດ ແມ່ຕິກ ພໍ່ໂດໂດ ແລະກະ ຍາດຕິທຳເໝິດສູ່ຜູ້ສູ່ຄົນທີ່ໄດ້ນິມົນຄູບາອາຈານເຂົ້າມາສູ່ຕະກູນ ຊັກຊວນໜູນຕ້ານຍາດໂຍມໃຫ້ມີກິດຈະກຳໃນການຟັງທຳໃນຄັ້ງນີ້. ກໍຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ເຈົ້າພາບເຈົ້າສັດທາ ຕະຫຼອດເຖິງຍາດໂຍມຜູ້ມາຮ່ວມເໝິດສູ່ຜູ້ສູ່ຄົນ ຈົ່ງເປັນຜູ້ມີຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.